ສາມເດີ. ໂອເຄ ໂອເຄເນາະ ໂຕນີ້ເຂົ້າໃຈແລ້ວເນາະ. ໝາຍວ່າໂຕນີ້ນີ້ ໝາຍວ່າຈາກໂຕນີ້ໄປ ເກີດມີສິນຄ້າໂຕນີ້ມາເນາະ ທ່ານເນາະ ເຈົ້າສາມາດໄດ້ເລີຍ ໄດ້ເປັນສະມາຊິກຕະຫຼອດ. ບາດນີ້ ບາງຄົນວ່າຂ້ອຍບໍ່ຢາກໄດ້ພະຍາອິນຊີເດ້ ບາດນີ້ເນາະ ຂ້ອຍຈະເປັນກາເຟ ຄັນກາເຟໂຕນີ້ເດີ ກາເຟໂຕນີ້ນີ້ແມ່ນສອງກ່ອງ ໂຕນີ້ແມ່ນກ່ອງ ໂຕນີ້ມັນເປັນ 47 ບາດເດີ. ໂຕນີ້ໃຜກິນມັກລິດກາເຟແດ່ ເອີ້ນວ່າມັນຊິມີຄວາມເປັນກາເຟ. ໂຕນີ້ສັບພະຄຸນເໝືອນໄວເອັມ ແຕ່ຕ່າງໄວເອັມ ເພາະວ່າແກ້ປວດ ແກ້ມຶນ ແກ້ຊາ. ເອົາຊ່ຳຊີ້ເດີ ຢ່າບອກເຂົາເດີ. ນີ້ຊ່ຳຊີ້ ນີ້ເປັນຊີ້ ເອົາຊີ້ ຊ່ຳຊີ້ ໄປຫານ້ຳຮ້ອນ ມັນກໍປັ່ນໄປຄົນອັນດຽວເດີ ຖາມເພີ່ມບໍ່ມີນະຈ້າ. ຊີ້ບໍ່? ປະລິມານນີ້ ປະລິມານນີ້ແມ່ນເທົ່າກັນກັບໄວເອັມ. ເອົາສີກແດ່ ສີກ ໝາຍວ່າເຂົາວ່າມັນຈະໄປຖົງມາສີກ ມັນໄດ້ຊອງ ມັນຊິມີສ່ວນປະສົມອີກ ແຕ່ວ່າເປີດເຂົ້າໄດ້ອີກຊີ້ນະ ມັນມີ 15 ຊອງ. ເອົາສີກມາແມ່ນ ຮູ້ສຶກເບິ່ງປະລິມານ ເອົາໂຕນັ້ນກໍໄດ້ ໂຕແມ່ນັ້ນ ໂຕແມ່ຖືເມື່ອກີ້ ປະລິມານມັນ ຂະໜາດມັນ 15 ກຣາມ ເທົ່າກັນກັບໄວເອັມ. ແຕ່ວ່າເຂົາຊິບໍ່ໄດ້ ແຕ່ວ່າຕໍ່ໄປໂຕນີ້ຊິເຮັດເປັນຖົງອ່ານແບບໄວເອັມ ແຕ່ວ່າມີ 15 ຊອງ. ໂອ້ ດຽວມັນຊິເຮັດ ເອົາເບິດສອງຫັ້ນແຫຼະ ໂຕນີ້ເນາະ ໂຕນີ້ໝາຍຄວາມວ່າ ສະໝັກສະມາຊິກ ຖ້າບໍ່ຢາກເອົາ ເອົາແບບເປີດເຜີຍ ເອົາແບບເປີດເຜີຍຊະ ເພື່ອວ່າໄປຄິດເອງ ເຂົາແບບນີ້ເອົານີ້ມາເນາະ ເປັນຈັ່ງຊີ້ ຂ້ອຍບໍ່ເຊື່ອວ່າໂຕນີ້ມັນຊິມີເລີຍ. ເອົາຊີ້ຊະ ເວົ້າແມ່ນເປີດໃຈແມ່ນເວົ້ານະ ເດັກນ້ອຍເຂົາກຳລັງຕູດໄປ ໂຄງການກຳລັງດີ ບໍ່ມີ ຄັນຊິມີເອົາເງິນໂອນໃຫ້ຂ້ອຍ 200,000 ນີ້ນະ ເຈົ້າເຂົ້າໃຈບໍ່? ບັດໂຕນີ້ຂ້ອຍໂອນໄປເທົ່າໃດຂ້ອຍໄດ້ໂລດ ເຂົ້າໃຈດີ? ເທົ່ານັ້ນແຫຼະເຫດຜົນ ແຕ່ຂ້ອຍຫາມາກໍຕ້ອງດີເດ້ ຄັນບໍ່ດີກໍດ່າຂ້ອຍຄືເກົ່າເນາະ. ຂ້ອຍຕ້ອງໃຫ້ເຈົ້າຖືກໃຈໄດ້ເດີ. ໂຕນີ້ໝາຍຄວາມວ່າ ໂຕນີ້ເປັນ 40 ວັນ ໝາຍຄວາມວ່າພວກຕາມົວຕາ ຄືກັນກັບພວກເຈັບມືເຈັບຕີນພວກນັ້ນນະ ພວກມຶນຊາປວດເດີ ແກ້ປວດພວກນີ້ ພວກມຶນຊາມັນຊິແກ້ໄດ້. ໂຕນີ້ມັນແພງນະ ແຕ່ວ່າເອົາມາເປັນໂຕຕັ້ງສະໝັກກ່ອນ ຄື 610 ບາດໃຫ້ສອງກ່ອງ ກ່ອງໜຶ່ງມັນມີຈັກຖົງ? 15 ຫ່ໍ 15 ຊອງ. ສະຫຼຸບແລ້ວຄືສະໝັກເຮົາໄດ້ 30 ນະ ເຮົາໄດ້ 30 ເດີ ແມ່ນ 650 ບາດ ທີ່ຕົວຢ່າງເຮົາສະໝັກ 650 ບາດປັບນີ້ນະ ເຮົາ ຖ້າໂຕນີ້ມີເຮົາເອົານີ້ ຄັນບໍ່ຢາກເອົານີ້ເຮົາເອົາແຕ່ສອງກ່ອງ ແຕ່ວ່າກໍໄດ້ແບບວ່າປາຕີ້ເດືອນໃໝ່ຄືກັນ. ແລ້ວບາດນີ້ສົມມຸດວ່າຮອດມື້ມັນປຶບ ແລ້ວມັນບໍ່ມີຄົນມາແບບວ່າປາຕີ້ເຮົານະ ຫຼືວ່າມາຢູ່ ເຮົາມາສອງຜົວເມຍຊີ້ເນາະ ທີມງານເຂົາບໍ່ໄດ້ສະດວກມາ ເຮົາກະເອົາບັດໂຕນັ້ນມາແລກເປັນ EP ຈັ່ງໃດຄືເກົ່ານີ້ນະ ຄວາມໝາຍນະ. ຈັ່ງຊີ້ເດີ ນີ້ເນາະ ຂາຍອອກເປັນຊີ້ແຫຼະ ໂອເຄ ດຽວນີ້ ບໍ່ທັນໄດ້ຈີກ ຍັງເວົ້າເປັນ ເອົາ ເອົາເດີ ເອົາໃຫ້ໄປເຮັດກໍໄດ້ ໃຫ້ໄປເຮັດ ໄດ້ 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 ໂອເຄ ໄດ້ ໃຫ້ມັນຄ່ອຍເຮັດ ມັນຊິຄ່ອຍເຮັດ ເຮົາປະສົບການຫຼາຍຢູ່ແລ້ວ ພວກໃສ່ໂຕແລ້ວກໍແກະນັ້ນ ໃຫ້ ໂອເຄ ຈອມດຽວໃຫຍ່ຄືເຮົາ ໃຫຍ່ບໍ່ ຄືລົງພື້ນທີ່ຢູ່ນະ ເພາະວ່າເຂົາເຈົ້າຕ້ອງຄິດເພື່ອໄປວັດ ຄິດເພື່ອໄປວັດຖານ ຕອນນີ້ວ່າມັນເປັນ ບາດນີ້ສະມາຄົມເຮົາຊິເອົາໄວເອັມໄດ້ບໍ່? ບໍ່ໄດ້ເດີ ບໍ່ມີເງິນໄປຈ່າຍແພ ເອົາຕົງໆ ແຕ່ແພມັນ 200,000 ກວ່າເດ້ ບໍ່ມີ ຄັນມັນບໍ່ມີຈັ່ງຊັ້ນແລ້ວ ມັນກະປິດເລີຍ ບໍ່ໄດ້ ກໍເລີຍວ່າບໍ່ໄດ້. ອັນນີ້ເຮົາກໍຂໍງົບຈາກ ຄືວ່າເວລາເຮົາເອົາສິນຄ້າແລ້ວ ເຮົາຕ້ອງມີງົບຈາກເຂົາມາຊ່ອຍເຮົາ ເຮົາຈັ່ງຊິມອບໃຫ້ເຂົາ ເຮົາບໍ່ມອບ. ໂອເຄ ເອົາ ມີຫຍັງຖາມເຮົາຕົວນີ້ບາດນີ້? ຖາມຂໍ້ນີ້ກ່ອນເດີ ຖາມຂໍ້ນີ້ກ່ອນ. ສະໝັກຈັ່ງໃດ ເອົາບັດຈັ່ງໃດ ຈັ່ງໃດກໍວ່າໄປ ຖາມຂຶ້ນໄປ. ເອົາ ອັນນີ້ ກໍລະນີຂໍ້ສອງເລີຍເນາະ ຂໍ້ສອງແມ່ນ ເຮົາຊື້ປຸ໋ຍ 15 ໂຕນເນາະ ກໍຕາມລາຄາສົ່ງນັ້ນເດີ ຕາມລາຄາສົ່ງຫັ້ນເນາະ 15 ໂຕນຕາມນັ້ນ. ໃນ 15 ໂຕນນີ້ ກໍຄືວ່າ ປົກກະຕິມັນມີ 100 EP ເນາະ 100 EP ບາດນີ້ຄັນເຮົາຢາກຈັດງານຮ້ານ ຕົວຢ່າງຄື ແຕນຊະ ແຕນມີ 15 ໂຕນປັບເນາະ ຮຽບຮ້ອຍແລ້ວ ແຕນວ່າຂ້ອຍຢາກໃຫ້ຈັດງານ ຂ້ອຍຊິເຮັດງານລ້ຽງ ລ້ຽງຂອບຄຸນເຂົາໄດ້ບໍ່ ຄວາມໝາຍນະ ເພື່ອຫຍັງ ມັນເປັນຈັ່ງຊີ້. ຕົວຢ່າງເນາະ ຕົວຢ່າງຄືແຕນນີ້ນະ ເຊີນຜູ້ໃຫຍ່ບ້ານ ເຊີນອັນນັ້ນ ກຸ່ມເປົ້າໝາຍຄືຊິເປັນສະມາຊິກເຮົາຫັ້ນນະ ດຽວຊິອະທິບາຍພາບເລີຍ ເຮັດມາເພື່ອຫຍັງກ່ອນ ເຂົ້າໃຈເດີ. ນີ້ເປັນເຊີນມາເດີ ນີ້ໂຕະ ເຮົາຊິເອົາຈັກໂຕະຂອງເຮົາເອງຫັ້ນນະ ຢ່າງຫົກໂຕະຊາ ເຮົາຊິເຊີນແຂກມາ ວຽກຫຍັງບໍ່ສົນໃຈດອກ ເຂົາຈະມີເຫຼົ້າ ມີເມົາ ເຂົາຈະນ້ອຍໃຫ້ເຮົານະ. ແລ້ວກໍເປົ້າໝາຍກໍຄືປະກາດວ່າບ້ານນີ້ເດີ ບ້ານຂ້ອຍນີ້ ອຳນາດການປົກຄອງມາ ບໍລິສັດເຮົານີ້ ເຂົາຊິເວົ້າເອງກັບພວກນີ້ ເປົ້າໝາຍນີ້ນະ ບໍ່ແມ່ນເສກຄືກັນດອກ ບໍ່ແມ່ນຈັ່ງຊັ້ນເດີ. ບາດນີ້ເຮົາເອົາບາດນີ້ມາກໍໄດ້ ຢ່າງທີມຂ້ອຍນີ້ ເຂົາໃຊ້ປຸ໋ຍນຳຂ້ອຍດີ ແລ້ວຂ້ອຍຢາກໃຫ້ເຂົາເປັນສະມາຊິກ ຢາກໃຫ້ເຂົາມ່ວນນຳຂ້ອຍ ກໍເອົາມາໂຕະນີ້ໃຫ້ບ້ານນີ້ເດີ ເອົາມາໃຫ້ເຂົາ ເອົາບ້ານນີ້ມານີ້ ເຮົາຈັດຢູ່ສະຖານທີ່ເຮົາເອງເດ້. ບ້ານໂຕນີ້ເຮົາເອົາຈັກບ້ານ ຫ້າບ້ານກໍແລ້ວແຕ່ເຮົາໃຫ້ນີ້ນະ ເຂົາຄະນະບ້ານເຮົາໜຶ່ງນີ້ນະ ເຮົາກໍລ້ຽງເຂົາເຂົ້າແລ້ວແຕ່ຕົ້ມໄກ່ຈັກຂາໜຶ່ງຊີ້ ຄືວ່ານະ ບັດນີ້ເວທີນີ້ເຮົາກໍເຊັດຜ້າໄວນິວນີ້ເປັນຮູບຂອງແຕນນີ້ ຊົມພົບກັນນີ້ ແລ້ວກໍບອກວ່າເປີດຕົວແທນຂາຍປຸ໋ຍກໍວ່າໄປ ໂອເຄນີ້ລະ. ບັດນີ້ປົກກະຕິເວລາເສບເຂົາຊິເວົ້າເລື່ອງປຸ໋ຍນີ້ແຫຼະ ກັບພວກນີ້ ແລ້ວກໍເຂົາຊິຊວນພວກນີ້ມາສະໝັກຄົນລະ 150 ຈັກກະຍອດ ສະໝັກເດີ ໃຜສະໝັກມື້ນີ້ຈັບລາງວັນພ້ອມ. ມາສະໝັກກັນປຶບ ໄດ້ບັດແບບນີ້ມາ ຄືວ່າປະເສດ ບັດນີ້ ຈັກກະຍອດ ເຂົາໝາຍນະ ເຂົາຊິເຮັດໃຫ້ເຮົາຫັ້ນນະ ພໍອັນເດີສະແຕນຢູ່ເນາະ. ນີ້ເນາະ ບໍ່ແມ່ນວ່າໄປເສບມ່ວນຜູ້ໃດເມືອນີ້ ບໍ່ແມ່ນໃດ ເຮົາບໍ່ເອົາ. ບັດນີ້ເວລາມີງານຊິໝາຍຄວາມວ່າ ຄົນທີ່ມາເຂົ້າຮ່ວມນີ້ເດີ ຊິມີຈັບລາງວັນ ກໍຄືມື້ຄືນນີ້ ໃຜມາຮ່ວມເປັນຈັບລາງວັນຕອນສຸດທ້າຍ ແລ້ວຖ້າຜູ້ໃດສະໝັກມີອີກ ໃຫ້ຈັບອີກ ໃຜຊື້ຂອງໃຫ້ຈັບອີກຊີ້ນະ. ຄັນວ່າຜູ້ໃດສະໝັກໄດ້ຈັບລາງວັນບໍ່ທັນພໍ ຍັງໄດ້ບັດຮ່ວມປາຕີ້ວັນທີເທົ່ານີ້ມາປາກເຊນີ້ນາ. ຂະເຈົ້າ ແລ້ວລໍກໍມາປັບ OPP OPP ປຶບ ແລ້ວກໍຄະນະ OPP ປຶບ ແລ້ວເອົາ ມັນກໍຂາຍທ່ຽວ ຂາຍຫຍັງຕ່າງໆ ເອົາໄປແຍກ ຂາຍແຕ່ບໍ່ໄດ້ກະຢາກໄປ ເຂົາກໍຊື້ປຸ໋ຍນຳກັນນີ້ນະ ເຂົາຊິຊື້ໄດ້ສັກ 2 ເດືອນ ບໍ່ໄດ້ໄປນຳ ດີບໍ່ນີ້? ເຂົາກຳລັງຊວນຄົນໃຫ້ເຈົ້າ ດີບໍ່ນີ້? ເອົາ ຕົບມືໃຫ້ບໍລິສັດ ຄືວ່າລະບົບມັນມີແບບນີ້ໃຫ້ໃຊ້ມັນເປັນ ໄປຄິດເອງໄດ໋ ຄິດເອງກໍບໍ່ໄດ້ຄິດບໍ່ນັ້ນ ບອກກ່ອນວ່າ ສະນັ້ນ ຢາກໃຫ້ເຮັດຈັ່ງຊີ້ ວ່າແບບນີ້ ບັດນີ້ ໂຕນີ້ນີ້ ຖ້າ 15 ໂຕ ມີແຕ່ຕັດ 100 EP ອອກ ໝາຍຄວາມວ່າຫຍັງ? ກໍຄືເຂົາຊິເອົາວົງດົນຕີນີ້ໄປເສບ ເພາະ 100 EP ມັນເປັນເງິນບໍ່ຫຼາຍດອກ ໝາຍວ່າເຂົາຊິໃຫ້ນັກດົນຕີເດ້ ກັບເຄື່ອງສຽງຊື່ໆ ເທົ່ານັ້ນແຫຼະ ລົດມອ ລົດບໍ່ສາມາດກໍຊັບພອດໄປ ແລ້ວເຮົາເອງໄປ ຄືຕອນແລກເຂົາຢາກໄປນຳ ເຂົາຈະດູແລ ເພື່ອໄປຮູ້ຈັກກັບອຳນາດການປົກຄອງເລີຍ. ບັດເວລາເຂົາໄປນີ້ ອຳນາດການປົກຄອງເຂົາບໍ່ຈັກ ບໍ່ສາມາດເຮັດດອກ ມີແຕ່ພໍ່ເມຍມັນຈະຈັກແມ່ນບໍ່? ຜູ້ນີ້ເຂົາຕ້ອງຮູ້ຈັກກັບນັກຮ້ອງ ຮູ້ຈັກກັບນັກດົນຕີ ຮູ້ຈັກຫຍັງ ບັດຄັນໄປໃນນາມແບບນີ້ ກິນເຫຼົ້າກັບພວກນີ້ເຂົາຊິຈື່ ກິນເຫຼົ້າມາປັບແຕນນີ້ລ້ານກວ່າ ເຂົາວ່າໄດ້ ລູກຂ້ອຍນີ້ແລ້ວ ດີໝົດບາດນີ້ຊິມາ ຖ້ານີ້ເຮົາຈັກນີ້ ຈັກປຶບ ປຶບ ລອບໜ້າເດີ ຂໍເດີ ຝາກເດີ ມາລອບໜ້າຊິມາຊ່ອຍວຽກຊ່ອຍງານ ເອີຍ ມາລອບ ເພິ່ນບໍ່ຕິດວົງດົນຕີ ບາດນີ້ມາໂລດ ປຶບ ໄປມື້ໜ້າປຶບ ເອົາເອກະສານໄປຢູ່ ນັດຄົນທຳງານເລີຍ ເອີ ເອົາເຮັດ ໂອ້ຍ ຂ້ອຍຈື່ແລ້ວ ສ່ວນກໍລະກັນໄປ ໂອ້ຍ ມືຄີບອດ ມື້ນັ້ນ ຕອນນັ້ນ ມັນຄວາມເຄົາລົບມັນຕ່າງເລີຍທ່ານ ແມ່ນບໍ່? ໂອ້ຍ ເຮັດຄືສົມ ນັກຮ້ອງມື້ນັ້ນຕົວຫັ້ນເດ້ ມັນຈະເປີດໃຈແບບນີ້ ເຫັນບໍ່? ແລ້ວອື່ນຈະໄດ້ໄປນຳບໍ່? ມີລູກຫຼານມັກມ່ວນນຳບໍ່? ມາ ມາປາຕີ້ໄປບໍ່? ໄປອຸບົນນຳເຮົາ ເວວຄຳໂບນັດ ປິດອອຍຕໍ່ ດີບໍ່ເດນີ້? ຂ້ອຍຄິດໃຫ້ເຈົ້າເບິດ ແມ່ນບໍ່ຊັ້ນ? ເຈົ້າຄິດເອງດອກ ມັນໃຊ້ເງິນຫຼາຍ ຄິດບໍ່ອອກພໍ ເຫັນບໍ່? ກໍເລີຍວ່າ ຄຳວ່າເວວຄຳປາຕີ້ເຮົານີ້ ເຮົາເຮັດມາເພື່ອໂຕນີ້ເນາະ. ບາດນີ້ເຮົາເປັນຫຍັງກໍຢາກຂາຍປຸ໋ຍ ເອົາງ່າຍໆຊະ ປຸ໋ຍທີ່ເຈົ້າເປີດຮ້ານ ບໍ່ແມ່ນໄປເປີດຮ້ານໃດ ຟັງເດີ. ວ່າຈະເປັນເປີດຮ້ານ ຄືສາລະວັນນີ້ ເຂົາບໍ່ຈ່າຍເງິນບ້ານນີ້ແມ່ນບໍ່? ຄວາມໝາຍກໍຄື ປຸ໋ຍລົງໄປເຂົາສົ່ງເຮືອນຄົນຈົນເບິດແລ້ວນະ. ໂອເຄ ຕົວນີ້ເຂົ້າໃຈເນາະ ຊິລົງເດີ ຊິບອກວິທີໄປຂັ້ນຕອນມັນນະ ນີ້ຄັບ. ເດີ ຕົວຢ່າງຄືສາລະວັນ ມື້ວານນີ້ ຄືວ່າເມື່ອກີ້ນີ້ ໄດ້ກໍຕ້ອງໄປເຊັນສາລະວັນນີ້ແຫຼະເນາະ ຄືໄດ້ ຕົວຢ່າງຄືສາລະວັນນີ້ ມັນມີແກນນຳເຂົາສາມຄົນ ນີ້ ຂອງພວກນີ້ ບັດນີ້ລົງພື້ນທີ່ແຕ່ລະບ້ານ ແຕ່ລະບ້ານ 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 ມີອໍເດີບ້ານນີ້ຕັນໜຶ່ງ 2 ຕັນ 3 ຕັນ ລວມກັນແລ້ວ 15 ຕັນ ແມ່ນບໍ່? ເນາະ ແລ້ວເຂົາມີອໍເດີແລ້ວຕອນນີ້ນະ ແລ້ວເຂົາກໍເອົາເງິນສາມຄົນເຂົານີ້ມາບໍລິສັດ ມາຈ່າຍເງິນປຸ໋ຍ ສັ່ງປຸ໋ຍ ສັ່ງປຸ໋ຍມາປຶບ ເອົາປຸ໋ຍໃຫ້ເຂົາ ເຂົາເອົາໄປສົ່ງ ສົ່ງ ສົ່ງ ເບິດບໍ່ປຸ໋ຍ? ເບິດເລີຍ. ພໍເບິດແລ້ວບາດນີ້ ເຂົາກໍຈົດວ່າ ໄອ້ທີ່ເຂົາໄປສົ່ງນີ້ ເຂົາຈະໃຫ້ໃຜເປັນຕົວແທນ ບ້ານໃດທີ່ເຈົ້າຄື ເຂົາກໍເອົາວົງດົນຕີໄປແບບນີ້ ທີ່ເວົ້າມື້ກີ້ນີ້ ຈັກກອງພໍ ຫ້າກອງກໍໄດ້ ສະຖານທີ່ເຈົ້າຫາ ເຈົ້າກໍແຈ້ງບ້ານ ພໍເອົາບ້ານມາຕົວໜຶ່ງອີກ ອັນນີ້ ແລ້ວແຕ່ສາມຄົນ ເລີຍຈະວ່າແບບຈັ່ງຊີ້ ບໍ່ອະນຸຍາດ ບ້ານເຮົານະ ໄອ້ມ່ວນນີ້ໂທດມັນເບິ່ງ ຄັນວຽກກໍຊິຢາມເຈົ້າ. ແລ້ວໄປສະມາໄປຢູ່ຫັ້ນເບິດ. ຈັ່ງໃດເນາະ? ເອົາດົນຕີໄປ ສະມາຊື້ເບຍໃຫ້ຄົນກິນ. ອັນນັ້ນແລ້ວແຕ່ພໍ່ຊິເຮັດ ພໍ່ຮູ້ວ່າເມື່ອກີ້ວ່າຕົ້ມຂາໜຶ່ງເລີຍ ເຮົານີ້ ມັນຄືເຮົາຊິເຮັດຈັ່ງໃດ? ແລ້ວແຕ່ເຮົາຊິເຮັດ ເພາະວ່າຫຍັງ ຄັນເຮົາຊິເຮັດໃຫ້ມັນເບິດ ເບິດ ມັນກໍເບິດແລ້ວເນາະ ວ່າເຮົາເຮັດສ່ຳໃດມັນຊິໄດ້. ເອົາງ່າຍຊະ ຕອນນີ້ເຈົ້າເຮັດ ເຈົ້າຊິເອົາຄົນເຈົ້າມານີ້ນະ ຖ້າເຈົ້າບໍ່ເອົາ ຂ້ອຍກໍບໍ່ໄດ້ເສຍຫຍັງຄືເກົ່າ ຂ້ອຍກໍບໍ່ໄປ ບໍ່ໄດ້ຫຍັງ ແຕ່ວ່າຕ້ອງເຂົ້າໄປເຮັດຊ່ອຍເຈົ້ານະ ເຈົ້າຕ້ອງຄິດວ່າແບບນີ້ ເພາະວ່າເຮົາເຮັດໃຫ້ເຮົາເກີດເປັນນັກທຸລະກິດເອົາຄົນ ບໍ່ແມ່ນເຮັດຂາຍຂອງ ຄັນຂາຍຂອງແລ້ວຈົບ ບໍ່ຈຳເປັນຕ້ອງເອົາໄປ ແສດງວ່າເຈົ້າເປັນພໍ່ຄ້າ ຂ້ອຍກໍບໍ່ໄດ້ນຳຄືເກົ່າ. ເຂົ້າໃຈເນາະ? ມັນຕ້ອງຄິດເປັນເລື່ອງຂອງຄົນໄດ໋ໂຕນີ້ ເພື່ອເອົາຄົນມານີ້ ຖ້າຄິດແຕ່ເລື່ອງຂາຍກິນໄວ້ຈົບ ສະແດງວ່າເຈົ້າເປັນພໍ່ຄ້າ ອັນນີ້ບໍ່ຈຳເປັນ ບໍ່ຕ້ອງເອົາໄປ ເຮົາກໍບໍ່ໄປຄືກັນ. ເຂົ້າໃຈເນາະ? ໃຫ້ເຂົ້າໃຈວັດຖຸປະສົງວ່າໃດ ວ່າເຂົາວ່າ Welcome Party ຄື Welcome ສະມາຊິກເຂົ້າມາ ບໍ່ໄດ້ Welcome ເຮົາຄົນດຽວ ເຂົ້າມາຫັ້ນນະ ສະແດງວ່າ ນີ້ບໍ່ ເຂົາເຮັດເອົາເອງ ຕົວນີ້ເນາະ ວ່າທີ່ນີ້ກໍເລີຍວ່າ ມັນກໍເລີຍເກີດຂະບວນການຂຶ້ນມາ ນີ້ເດ້ ມັນຊິຫຍັງ ໃຫ້ເຂົ້າໃຈວ່າຢູ່ໃນ 15 ໂຕນີ້ ບໍລິສັດຊ່ອຍງານລ້ຽງໂຕລະ 6000 ບາດ ໃຫ້ເຂົ້າໃຈຈັ່ງຊີ້ຊະ ເຂົ້າໃຈເດີ ຊ່ອຍງານລ້ຽງໂຕ 6000 ບາດ ແລ້ວເອົາວົງດົນຕີລົງໃຫ້ເຈົ້ານີ້ຟຣີ ເຂົ້າໃຈຊິເນາະ ເຂົ້າມາເນາະ ນີ້ມັນມີຂອງມັນຢູ່ແລ້ວ ເພື່ອເອົາຄົນເຂົ້າມາໃນລະບົບ ແຕ່ຖ້າເຮົາຊິຊື້ຂາຍຊື່ໆ ບໍ່ຈຳເປັນຕ້ອງເອົາໄປດອກ ເພາະເຮົາກໍບໍ່ຮູ້ຊິເວົ້າອີ່ຫຍັງຄືກັນ ເພາະວ່າບໍລິສັດໄປ ເຂົາບໍ່ໄດ້ເວົ້າຕາມເຈົ້າໃດເດີ ເຂົາເວົ້າຕາມວຽກ ເຂົາຕ້ອງເອົາຄົນເຂົ້າໄປສະມາຊິກເດ້ ເຈົ້າຈັກເວົ້າອີ່ຫຍັງ ຂາຍຊື້ແລ້ວ ເຂົາບໍ່ໄປຕັ້ງແຕ່ຕົ້ນເດ້ ໃຫ້ເຂົາໄປເຮັດຫຍັງບາດນີ້ ຂອງຄືວ່າເຂົາຍົກ Welcome Party ໄປດຶງຄົນມາໃຫ້ເຈົ້າ ເຈົ້າໄປຮອດປຸບ ຈັກເວົ້າເຮັດຫຍັງ ຊື້ແລ້ວກໍແລ້ວ ຢ່າເອົາໄປແຕ່ເລີ່ມຕົ້ນເຖາະ ບໍ່ຈຳເປັນ ເຂົ້າໃຈເດີເນາະ ເຮົາມີໄວ້ຖາມຕົວນີ້ບາດນີ້ ຖາມ ເອົາ ມີໃຜສົນໃຈຖາມເດີ? ສັງເກດຄົນບ້ານເຮົາກັບຄົນປະເທດໄທຕ່າງກັນ ເພາະຄົນປະເທດໄທເຂົາກໍມາ ຄັນບໍ່ຈັກກັນເຂົາເວົ້າເລື່ອງດຽວ ບ້ານເຮົາເຊີຍ ມັນບໍ່ໄດ້ຫຍັງ ບໍ່ແປກ ເຮົາຄິດບໍ່ເປັນ ຕ້ອງສະແດງອອກມາເນາະ ເຫັນບໍ່? ເວລາເຮົາໄມ ເຮົາເຮັດ ໃຫ້ເຮົາຮ້ອງເພງ ສ່ວນໜຶ່ງຄືຝຶກໃນການກ້າຈັບໄມ ຝຶກໝົດແຫຼະຢູ່ນັ້ນນະ ແຕ່ເຮົາຊິ ຫຼືບໍ່ ຄືເຮົາແຫຼະ ແຕ່ໄດ້ທີ່ມານັ່ງຄິດເດ້ ອີກ ອັນນີ້ຂໍ້ໜຶ່ງ ຄົນບ້ານເຮົານີ້ເດີ ເຮັດທຸລະກິດເຈົ້າຂອງເອງ ໄປຄຽດໃຫ້ໝູ່ວ່າໝູ່ບໍ່ພາຕົວເອງຫາຄວາມສຳເລັດ ແປກບໍ່? ຄຽດໃຫ້ໝູ່ ເອົາເຈົ້າກອງມາ ບໍ່ເຮັດທຸລະກິດແລ້ວໄປຂາຍຂອງ ບ້າບໍ່? ເງິນກໍເຈົ້າຂອງຊື້ຂອງວ່າ ວຽກກໍເຈົ້າຂອງບໍ່ຄິດ ຖ້າຮ້າຍເຂົາ ບໍ່ພາເຂົາໄປຄ້າໄປຂາຍ ບ້າແນວໃດ ຄືໄປຊວນເມຍຊວນຜົວຢູ່ບໍ່? ແມ່ນບໍ່? ໄປນະ ເຂົາບໍ່ໄປ ດ່າເຂົາພ້ອມ ບັດຊິໄປ ເບີກໍບໍ່ລ້ຽງ ນ້ຳມັນກໍບໍ່ເຕີມ ເອົາເບີດ ແມ່ນບໍ່? ແປກບໍ່? ເປັນຕາທຸກ ເປັນຕາລວຍແທ້ວະ? ເອົ້າ ປົກກະຕິມັນຕ້ອງເປັນຂອງເຈົ້າເລີຍ ເຈົ້າເປັນຄົນເຮັດຄົນທຳ ເຈົ້າຫາເຂົາໄປ ແຕ່ກໍຕ້ອງມີຫຍັງໃຫ້ເຂົາຕົວະເນາະ. ອັນນີ້ຄຽດ ເຈົ້າຂອງຊິສ້າງເຮືອນຫຼັງໜຶ່ງ ຊິຍົກເຮືອນນະ ຄຽດໃຫ້ເບິດບ້ານນີ້ ບໍ່ມາຫາຊ່ອຍຂ້ອຍ. ເອົາ ເຈົ້າກໍໄປຊ້ອນເຂົາຕິ ຊ້ອນເຂົາບໍ່ມາ ມາຊື່ໆ ເຂົ້ານ້ຳບໍ່ໄດ້ກິນແມ່ນບໍ່? ຮະ ແລ້ວກໍຄິດຈັ່ງຊີ້ຕິ ງານດອງເຈົ້າຂອງອະ ເອົາຊີ້ຊະ ນີ້ແຫຼະ ງານດອງສັນຕິສຸກອະ ຊີ້ຊະ ກັບແຕ້ວນີ້ນະ ສອງຄົນນອກນັ້ນລະຄຽດໃຫ້ທີມງານເບິດວ່າຊັ້ນເດ. ຂ້ອຍແຕ່ງງານແລ້ວບໍ່ເຫັນບໍ່ໄດ້ ເຈົ້າບໍ່ໄດ້ໄປຫາເຂົາ ຫາເຂົາແລ້ວມີແນວນີ້ມາຊ່ວຍ ມັນເລື່ອງຂອງເຈົ້າ ໄປແບບນັ້ນແຫຼະ ບໍ່ແມ່ນວ່າໄປຂຶ້ນເວົ້າເດ້ນະ ແບບທຸລະກິດນີ້ນະ ເປັນຫຍັງໄປເຮັດທຸລະກິດໄປແລ້ວ ໄປນັ່ງຄຽດໃຫ້ຄົນອື່ນ ຄຽດໃຫ້ບໍລິສັດບໍ່ສ້າງຄວາມສຳເລັດໃຫ້ຂ້ອຍ ຄຽດໃຫ້ແມ່ທີມບໍ່ພາຂ້ອຍເຮັດຕະຫຼອດ. ເອົາ ເຈົ້າເຄີຍບອກກັບເຂົາວ່າເຮັດຈັ່ງໃດ? ໄປມື້ໃດ? ຢູ່ໃສ? ແມ່ນບໍ່? ລວມຄົນຈັກຄົນ? ບໍ່ແລ້ວ ເຈົ້າກໍລວມເບິດ ໃຫ້ຂ້ອຍໄປນຳ ໄປເບິ່ງໃຫ້ຂ້ອຍ ເຈົ້າບໍ່ເກັບ ຂ້ອຍໄປເອງກໍໄດ້ ຂ້ອຍບໍ່ຕ້ອງປັນໃຫ້ ອກ ກໍຄືວ່າ ຄັນເຈົ້າເປັນຫົວໜ້າ ໃຫ້ເຈົ້າເປັນຫົວໜ້າຮຽນ ເປັນຫົວໜ້າເດີ ຢ່າອອກຈາກການຮຽນເປັນຫົວໜ້າ. ຖ້າວ່າມື້ໜຶ່ງຍັງເປັນຫົວໜ້າບໍ່ໄດ້ ຍັງຖ້າໝູ່ຢູ່ ຄັນບໍ່ມາບໍ່ໄດ້ ຂ້ອຍຊິຫາຫົວໜ້າໃຫ້ເຈົ້າ. ຂ້ອຍບໍ່ໄດ້ໄປໃສເດີ ຂ້ອຍເປັນຄົນຮັບໃຊ້ເດ້ ຂ້ອຍເປັນຄົນພາສ້າງນະໂຍບາຍ ຂ້ອຍສອນເຈົ້າແລ້ວ ເຈົ້າຕ້ອງໄປຕໍ່ຍອດ ຖ້າຕໍ່ຍອດບໍ່ໄດ້ ຂ້ອຍຫາຫົວໜ້າໃຫ້ເຈົ້າ. ມັນກໍສ້າງຕົວນີ້ໄປເສຍ ເຮົາຈະບໍ່ມັກເປັນຫົວໜ້ານະ ແກ້ວເປັນຫົວໜ້າເອງກໍສົ່ງເສີມແກ້ວໄປ. ສາລະວັນເຂົາຈະໄປບໍ່? ເຂົາຈະໄປຢູ່ໃສ ບໍ່ເກີດຄົນ ບໍ່ມີ ຕ້ອງໃຫ້ເກີດ ຄືເຂົາບໍ່ໄປເດ້ ແລ້ວເຂົາຈະໄປຕ້ອງເກີດ ບາງຄົນມານັ່ງ ປະທານຄືບໍ່ໄປນຳແມ່ນີ້ ເຂົາຖາມວ່າເຈົ້າຊິເກີດບໍ່? ບໍ່ ບໍ່ ກໍບໍ່ໄປ ບໍ່ໄປອີ່ຫຍັງ. ປະທານກໍເອົາຂ້ອຍຂຶ້ນລົດມາ ຂາຍໄດ້ກໍປັນຂ້ອຍແດ່ ຂ້ອຍໄປຄົນດຽວກໍໄດ້ ກໍແນວນັ້ນ. ເອົາ ຫຼືວ່າຊິດຽວ ເວົ້າກໍຂ້ອຍເວົ້າ ຄຸຍຂ້ອຍຊື້ມາ ເບິ່ງນະ. ເອົ້າ ກະສິກຳລົງກໍຂ້ອຍຈ່າຍເງິນ ແລ້ວວ່າຊິດຽວ ແອະ ເຈົ້າເອົາຂ້ອຍໄປນີ້ ປັນໃຫ້ເຈົ້າວ່າຕິ ນ້ອງຂ້ອຍກໍມີບັກຫຼາຍຄົນ ນ້ອງສາວຂ້ອຍເຄີຍໂທມາເຮັດຄືເຈົ້າ ຄົນມັນຊິບໍ່ເຮັດດີກວ່າເຈົ້າບໍ່ ແມ່ນບໍ່? ເຮັດເປັນຫຍັງຄືຕ້ອງມາສອນປານນັ້ນ? ເອົາເວົ້າຕົງໆເລີຍນີ້ ເອົາເວົ້າແບບຕົງໆ ແບບວ່າສັນຕິໄດ້ສະບາຍນະ ເຈົ້າເວົ້າສັນຕິນ້ອງຊາຍຂ້ອຍ ມັນຄືເປັນເຈົ້າໃຜ? ມັນບໍ່ທັນມາຢູ່ ມັນຫອບຂຶ້ນມາມື້ເຊົ້າ ເຈົ້າໄປຈັກຮ້ອຍລ້ານ ມັນກໍເຂົາຕ້ອງສົ່ງເສີມ ແລ້ວກໍເປັນແບບນັ້ນແມ່ ເກັ່ງກວ່າຄົນຂອງຂ້ອຍ ຂ້ອຍກໍຮັກເຈົ້າເລີຍ ອັນນີ້ບໍ່ ປະທານໄປແລ້ວແບ່ງຂ້ອຍແດ່ ພຸ້ນ ຕາຍແລ້ວ ຂ້ອຍບໍ່ເຕັມເລີຍ ຄັນຂ້ອຍໄປຄືເຈົ້າ ຂ້ອຍຄິດແນວຍາກ ມາເຮັດທຸລະກິດແນວໃດ ບໍ່ວ່າຄືເຈົ້າ ຄືບໍ່ຄືບໍ່ເປັນນະເບິ່ງ ແຕ່ວ່າເຈົ້າສະຫຼາດ ດີແຕ່ເຈົ້າຄືນະ ເພາະວ່າເຂົາບໍ່ເວົ້າແລ້ວ ເຂົາຈະມາໃສ່ເຈົ້າແລ້ວ ເຂົາຈະວ່າ ບໍ່ໄດ້ເອົາສະຕິໄປຕົງໆ ບໍ່ຕ້ອງນັ້ນມາ ອັນນ່າ ແຕ່ເຂົາຄິດຫຼາຍກວ່ານັ້ນ ເຂົາເລີຍສະເໜີວ່າ ເວລາເຮົາຈະໃຫ້ໝູ່ໄປຊ່ອຍ ເຈົ້າຕ້ອງເປັນຜູ້ໄປຂໍຮ້ອງເຂົາ ຂໍເຂົາ ຄັນໃຫ້ປະທານໄປຊ່ອຍ ຄຳຖາມທີ່ເຂົາຖາມວ່າ ເມື່ອຂ້ອຍພາເຈົ້າໄປເດີນແລ້ວ ເຈົ້າຊິເປັນແກນນຳໄດ້ບໍ່? ເອີ ຄ່ອຍໄປ ບໍ່ໄປ ເຂົາຊິຄ່ອຍໄປ ເຂົາມັກຄົນໄປໄວໆ ເຂົາຊິເປີດແຜນໃຫ້ເຈົ້າເດີນເມືອ ຄັນເຈົ້າບໍ່ມີຄຸນນະສົມບັດ ຂ້ອຍກໍບໍ່ຄົບກັບເຈົ້າ ຂ້ອຍບໍ່ຄົບເຈົ້າ ຂ້ອຍກໍມີແນວຄິດເນາະ ບໍ່ມີຫຍັງ ອັນນີ້ເວົ້າຕົງໆຊະ. ສະນັ້ນຢ່າໄປຫຍຸ້ງກັບຂ້ອຍ ຂ້ອຍປັ້ນເຈົ້າກໍຕ້ອງໃຫຍ່ ຄັນບໍ່ໃຫຍ່ຂ້ອຍກໍຫາຄົນມາໃຫຍ່ແທນເຈົ້າ. ບາງເທື່ອຂ້ອຍຕ້ອງໄປນັ່ງສອນໃນຄອບຄົວເຈົ້າ ຫຼືອີ່ຫຍັງ ຂ້ອຍບໍ່ຈັກເລີຍເຈົ້າເລີຍ ເຈົ້າບໍ່ເຮັດຂ້ອຍກໍເຮັດ ຂອງທຸລະກິດຂ້ອຍ ຂ້ອຍຍັງໜຸ່ມຢູ່ເລີຍ ຂ້ອຍຈະໄປຕໍ່ຫັ້ນນະ ເວົ້າແບບຕົງໆ ແບບບໍ່ຕ້ອງຫຍັງ ໄມ່ມີອະໄລກັນ ເຂົ້າໃຈເນາະ? ໂອເຄ ເຄຍກັນ ເຈົ້າຊິມີຫຍັງໃນໃຈຢູ່ນະ ມີຫຍັງໃນໃຈກໍຕາມນັ້ນເດີ. ນັ້ນ ໂອເຄເນາະ ເນາະ ຕອນນີ້ໝາຍວ່າ Welcome Party ມີໃຜຖາມເລື່ອງ Welcome Party ບໍ່? ນີ້ແຫຼະມັກໃຈພວກເຮົາຊິບໍ່ມີຄຳຖາມ ແລ້ວກໍບໍ່ມີຊິເຮັດອີກເດ້ ບໍ່ມີຄຳຖາມ ເຊີຍເດ້ ໄປຮຽນຫຼາຍເທື່ອແລ້ວກໍຍັງຊິໄດ້ອີ່ຫຍັງ ໄດ້ເສຍເງິນຄ່ານ້ຳມັນລົດຂະໜາດນີ້ ແມ່ນບໍ່? ແມ່ນ ເວົ້າໄປກໍໄດ້ຢູ່ໃດ ໄດ້ເສຍເງິນຄ່ານ້ຳມັນລົດມາ ແຕ່ພໍດີ ເສຍແຕ່ລົດມາ ບໍ່ແມ່ນຈະບໍ່ໄດ້ ໄດ້ນັ່ງລົດມາ ໄດ້ທ່ຽວປາກເຊ ພໍໄດ້ຕົວະເມຍມາຫຼິ້ນຢູ່ໃນຫັ້ນນະ ພໍໄດ້ທ່ຽວພວກຜົວມາຫຼິ້ນຢູ່ ມັນແມ່ນຊິບໍ່ໄດ້ໄປເຮັດຫຍັງ ເວົ້າໄປ ເວົ້າມັນຈົບຊະ ເວົ້າມັນຈົບແລ້ວນີ້ນະ ເພາະວ່າເລື່ອງຂອງຄົນກໍບໍ່ແມ່ນຊິມາເຮັດທຸລະກິດ ຈະມາອີ່ຫຍັງຈັກ ຮຽນ 8 ປີ 8 ຊາດນີ້ຄືເກົ່າ ແລ້ວບໍ່ໄດ້ເຮັດອີ່ຫຍັງ ແຈ້ງບໍ່? ແຈ້ງຢູ່ເນາະ ກໍລະກັນບໍ່ໄດ້ຟັງປະທານເວົ້າ ບໍ່ຖຽງເນາະ ບໍ່ໄດ້ເວົ້າໃຫ້ເຈົ້າເດີ ເພາະວ່າເບິດທຸກຄົນ ເອົາ ໂອເຄ ໂອເຄ ເອົາຕໍ່ ສະຫຼຸບງ່າຍໆເລີຍເດີ ແມ່ໄປເອົາຄົນສະໝັກຄົນລະ 10 ບາດເດີ ແລ້ວກໍຢູ່ໃນຕົວນີ້ເຂົາຊິມີບັດໃຫ້ໜຶ່ງບັດເດີ ໜຶ່ງບັດຄືບັດປາຕີ້ ເຂົາເວົ້າບໍ່ມີຫຍັງດອກ ເວົ້າມ່ວນຊື່ໆ ພໍໄດ້ເຮົາເຂົ້າໃຈ ມັນກໍຍາກ ຄັນເຂົາບໍ່ຢາກເວົ້າ ເພິ່ນຊິເວົ້າ ຄັນວ່າທຸລະກິດມັນເປັນພໍ່ເນາະ ພໍ່ບໍ່ເວົ້າ ເພິ່ນຊິເວົ້ານະ ເຮັດຈັ່ງຊັ້ນ ເຮົາກໍຕ້ອງເບິ່ງ ອັນໃດດີກໍເອົາໄປ ອັນໃດບໍ່ດີກໍເອົາ ໂອເຄ ນີ້ໝາຍຄວາມວ່າ ເປີດເປັນສະມາຊິກປຶບ ໄດ້ເລີຍບັດໜຶ່ງເນາະ ບາດນີ້ຢູ່ໃນບັດນີ້ມັນຊິບອກເດີ ຕົວຢ່າງຢູ່ໃນບັດມັນຊິບອກວ່າອາຍຸມັນເບິດວັນທີເທົ່າໃດ ສະນັ້ນບໍ່ແມ່ນຈະໄດ້ມາກໍໄດ້ ສະແດງວ່າເຮົາຕ້ອງດີແທ້ເນາະ ດີແທ້ ເຮົາໄດ້ເອົາຊື່ເຂົາມາສະໝັກ ເຮົາຊວນເຂົາແລ້ວເອົາບັດໄປນຳເຮົາ ຢ່າເວົ້າໃຫ້ເຂົາວ່າເຈົ້າມາມື້ນັ້ນນະ ຈັ່ງເຂົາຊິເອົາບັດໃຫ້ເຂົາ ເຂົ້າໃຈບໍ່? ເພາະມັນໜ້າເຂົາໄປປຶບແລ້ວເຮົາຊິບໍ່ໄດ້ຫຍັງ ແລ້ວມັນກໍວ່າປຽກອັນນີ້ໃສ່ຖົງໄປຕົກເຄື່ອງຊັກເຄື່ອງເດນະ ແລ້ວມັນກໍບໍ່ມາ ເພາະມັນວ່າ ສະນັ້ນຄັນບໍ່ມາຢ່າງໜ້ອຍເຮົາ ມັນບໍ່ທັນການ ເຮົາຍັງມາແລກອີກທີເນາະ SBCB ເກັບໄວ້ເດີ ໃນທີມເດີ ດີກວ່າ ຖືໄວ້ເອງ ບໍ່ຕ້ອງໃຫ້ເຂົາ ມີແຕ່ເຂົາມາແລ້ວເຮົາຈັ່ງອັນນັ້ນໄປ ບໍ່ເປັນຫຍັງ ບໍລິສັດກໍຖ້າຈ່າຍຢູ່ແລ້ວ ອັນນີ້ຄັນເຂົາມາກໍ ຄັນເຂົາບໍ່ມາກໍເຮົາກໍເອົາຜົວເຮົາມາ ເອົາເມຍເຮົາມາ ເອົາລູກເຮົາມາ ຫຼືເອົາຄົນໃກ້ໆຊິດ ຄືໄດ້ 2 ເດືອນສະໝັກນີ້ນະ ມາກ່ອນ ບໍ່ເປັນຫຍັງດອກ ເຮົາມີງົບຢູ່ ອາດຈະມາຕົວນີ້ ເທື່ອນີ້ມາບໍ່ ຄົນດຽວນີ້ ມາ ແມ່ນບໍ່? ມາແລ້ວກໍເຫັນບັນຍາກາດ ເຂົາຢາກເຮັດເອງ ນ້ອງອອກ ແມ່ນບໍ່ລະ? ນີ້ຄືວິທີທີ່ເຂົາຢາກເປີດໃຫ້ມັນງ່າຍໆເດີ ບໍ່ໃຫ້ມັນຍາກເກີນວ່າ ບໍ່ຄອມພະນີ ໄປ ເຫັນເນາະ? ສ່ວນ 15 ໂຕນ ສ່ວນຕ່າງໆ ອັນນັ້ນ 30 ໂຕນ ນີ້ຄືຕາມນັ້ນ ຄືວ່າໄປເນາະ. ຢ່າລືມວ່າຢູ່ໃນລາຍລະອຽດມັນມີໃຫ້ໝົດແຫຼະ ຢູ່ໃນ 15 ໂຕນ 30 ໂຕນນະ ກໍຄືຢ່າລືມວ່າມັນມີເງິນເປີດຮ້ານ ປົກກະຕິເປີດຮ້ານແມ່ນບໍ່ ລາວບໍ່ໃຫ້ ລາວໃຫ້ເທື່ອດຽວ ແຕ່ບັດນີ້ມັນຊ້ຳໆ ເຂົາເຈົ້າເລີຍມາປ່ຽນມາເປັນວ່ານັກຮຽນ VTC ເນາະ ນັກຮຽນ ATP ເນາະ ໂຕນັ້ນນະ ປົກກະຕິເຈົ້າບໍ່ຮຽນເຈົ້າບໍ່ໄດ້ເດ້ ເຈົ້າບໍ່ຮຽນ ເຈົ້າບໍ່ເປັນນັກຮຽນເຈົ້າບໍ່ໄດ້. ແຕ່ບັດນີ້ເຮົາກໍຊິປ່ຽນເປັນວ່າ ບໍ່ແມ່ນປ່ຽນໄດ້ເພີ່ມວ່າ ກໍລະນີວ່າເຮົາຈະເປີດຮ້ານ ເປີດຮ້ານຈະເປັນຂາຍຊື່ໆເນາະ ບາດນີ້ເຮົາມີແລ້ວ 15 ໂຕນ ມີ 6000 ເດ້ 6000 ແປວ່າງົບໂຕນັ້ນແມ່ນໃຫ້ເຈົ້າໄປຈັດການເລື່ອງການເປີດຮ້ານ ເລື່ອງຮຽກວ່າລົງທຶນ ເຮົາແລ້ວແຕ່ໃຫ້ບໍລິສັດໂຄສະນາ ເປີດໂຄສະນາໃຫ້ເຈົ້າ ຄວາມໝາຍຫັ້ນນະ ມັນມີຢູ່ໃນຫັ້ນເດ້. ມັນມີເງິນເດືອນ 6000 ບາດຢູ່ແລ້ວ ຕໍ່ໜ້າໄປ ຖ້າເຈົ້າເຮັດຈັ່ງຊັ້ນປຶບ ເຮົາຈະບໍ່ໃຫ້ຈັກບາດ ເຂົ້າໃຈບໍ່? ບໍ່ໃຫ້ຈັກບາດ ຍົກເວັ້ນວ່ານັກຮຽນ SCP PDC ເຂົາເຄີຍເປີດເທື່ອໜຶ່ງນະ ເອົາໄປ ເຂົ້າໃຈຈັ່ງຊີ້ຊະ ເພາະເຮົາຕ້ອງການສ້າງຄວາມດຸ່ນດ່ຽງເດ້ ເພາະເອົາງ່າຍຊະ ເຮົາບໍ່ລ້ຽງພໍ່ຄ້າໄວ້ໃນລະບົບ ພໍ່ຄ້າກໍຄືພໍ່ຄ້າເນາະ ໄອ້ທີ່ເຮົາເວົ້າໄປ ເຂົາເວົ້າຄືອົງການຈັດຕັ້ງ ບໍ່ໄດ້ເວົ້າເຖິງພໍ່ຄ້າ. ສະນັ້ນເມື່ອເຮົາຄິດພໍ່ຄ້າ ເຈົ້າຕ້ອງຄິດເປັນສ່ວນທຶນຂອງເຈົ້າ ເຈົ້າມາວົນໄວ້ໃນກອບທີ່ເຂົາວາງໄວ້ນະເນາະ ຄົນລະສ່ວນກັນ. ໂອເຄ ໂຕນີ້ເຂົ້າໃຈເນາະ ເລີ່ມເລີຍ ສະໝັກເອົາເລີຍ. ຖ້າຈະໄດ້ກາເຟກິນໄປແລ້ວ ໂຕນີ້ມັນມີເຂົ້າກ່ອງເດີ ເຂົ້າກ່ອງ ໂອເຄ ແມ່ນບໍ່? ໂຕນີ້ມັນຈະອອກເປັນກາເຟ ເອົາເປັນກາເຟນະ ໂຕນີ້ນະ 650 ບາດສອງກ່ອງເດີ. ຖ້າວ່າເຮົາບໍ່ເອົາໂຕນີ້ ຫຼືຈະເອົາໂຕນີ້ນະ ມັນບໍ່ທັນມາຈັກເທື່ອ. ບໍລິສັດອັນນີ້ນີ້ ນາຍທຶນອັນນີ້ນີ້ ຄືຊິບໍ່ມາຈັກເທື່ອເລີຍ. 10 ບາດ ສອງກ່ອງ. ມັນ 32 ກິນໄດ້ເດືອນໜຶ່ງ 650 ແລ້ວໄດ້ບັດ 3 ປີໜຶ່ງໃບ. ສອງກ່ອງນີ້ລົດແພງອີກຂຶ້ນ. ປົກກະຕິເດີ ຊິເວົ້າໃຫ້ຟັງເນາະ ທຳອິດເຂົາວ່າຊິຝາກໄປລົງຫາ ເຫັນບໍ່ ເຫັນບໍ່ ເຂົາຈະລົງກຸ່ມ ເພິ່ນຕິດຕາມກຸ່ມເສຍຕະຫຼອດ ແລ້ວກະມິດຊະລີນຳມາ ໄດ້ບອກວ່າອາທິດໜ້າ ເທົ່າອາທິດໜ້າໄດ້ ມັນຈະເປັນມິດຊະລີອີກ ກະດີຄືກັນ ເຮົາຍົກຕົວນີ້ຂຶ້ນ ແລ້ວເອົາຕົວນີ້ມາເຮັດ ຄືເວລາໂຄງການເດີນ ເຮົາຕ້ອງເດີນເນາະ ເຂົາຈະບໍ່ສົນໃຈວ່າໃຜຊິຂວາງທາງຫຼືບໍ່ ໃຜຂວາງທາງ ຢຽບຄົນຖິ້ມ ຂາຖິ້ມ ຕ້ອງເລື່ອງຂ້ອຍ ມັນເລື່ອງຂອງເຈົ້າເທົ່ານັ້ນ ໃຜຊິຕາຍກໍຕາຍ ຄົນເຈົ້າເຮົາກໍບໍ່ຕາຍ ອາການເນາະ. ທຸລະກິດມັນຕ້ອງໄປຂ້າງໜ້າເດ້ ໃຜຊິຕາຍຕາຍຖິ້ມ ເຮົາເອົາໄປລົງຖິ້ມ ເຂົ້າໃຈເດີ ໃຜບໍ່ໄດ້ເຂົ້າໃຈກໍໜີໄປ ບໍ່ໄດ້ຍາກດອກ ເອົາເລື່ອງຂອງເຮົາ. ໂອເຄ ສະແດງວ່າເຂົ້າໃຈແລ້ວນີ້ເນາະ ເຂົ້າໃຈ. ແຕ່ຖາມວ່າຈະໄດ້ຄ່າສະໝັກ ຈະໄດ້ຄ່າແນະນຳ 150 ບາດ ມັນເອົາຊຸດບີຟໍເມເດີ ແລ້ວຄືຊຸດບີຟໍເມຄືຈັ່ງຊີ້ນີ້ ເພາະວ່າສະບູເຈັດກ້ອນນີ້ ອັນນີ້ແມ່ນສະໝັກ 650 ບາດ ແລ້ວກໍບໍ່ມີບັດປາຕີ້ໂຕນີ້ ແຕ່ວ່າຜູ້ແນະນຳຈະໄດ້ 150 ບາດ ຄືເທື່ອໜຶ່ງແຍກອອກມາ. ສະນັ້ນ ຕອນນີ້ສຳລັບແວວຄຳປາຕີ້ທີ່ສະເພາະກາເຟກັບເປັນຈັ່ງຊີ້ ສຸຂະພາບຢ່າງດຽວ ຄວາມງາມນີ້ມີຄ່າແນະນຳແຕ່ບໍ່ໄດ້ບັດ ເຂົາຍັງຊິສັ່ງ ໂຕນີ້ກໍຕາມທີ່ເພິ່ນ ມັນມີ CB AB ຢູ່ ແມ່ນ ມີແຕ່ຄືເກົ່າທີ່ເຄີຍໄດ້ມາ ຄືຊຸດຄວາມງາມ ແຕ່ຄືໄດ້ມາປົກກະຕິ ແຕ່ຖ້າວ່າເພິ່ນກໍມາເປີດເປັນໂຄງການໂຕນີ້ແມ່ນໄດ້ບັດເລີຍ. ແຕ່ຖ້າວ່າເຮົາໄດ້ບັດໄປ 10 ບັດ ຄົນມັນບໍ່ມາຄົບຫັ້ນນະ ສ່ວນທີ່ເຫຼືອກໍແລກເອົາຄືເກົ່າເດ້ ເດ້ ແລ້ວເຮົາກໍມາແລກເອົາ EP ເອົາ FB ເອົາ 10 ໄດ້ຄືກັນ. ອັນນີ້ຄືລົງປາຕີ້ນີ້ ລົງເພື່ອແຜ່ ແມ່ນ ນີ້ແຫຼະຢາກໃຫ້ຖາມຢູ່ ຊິເອົາຖາມມາ ລົງເພື່ອແຜ່ຢ່າງດຽວເນາະ ລົງເພື່ອແຜ່ຢ່າງດຽວ ແມ່ນ ບໍ່ແຕ່ໃນສະຖານທີ່ເຮົາ ເພາະວ່າຫັ້ນນະ ແຕ່ວ່າສະຖານທີ່ຕອນນີ້ແມ່ນແຜ່ມັນເໝາະສົມກວ່າ. ຄັນມີວັນອື່ນແຖວນີ້ເຮົາກໍເບິ່ງ ຄັນມີເບິ່ງມັນໄປໄດ້ເຮົາກໍເອົາຫັ້ນນະ ບໍ່ເປັນຫຍັງ ເພາະວ່າເອົາງ່າຍຊະ ບ້ານເຮົາມັນບໍ່ທັນມີບ່ອນນະ ຕົວນີ້ແມ່ນເອົາຫ້ອງ VIP ຢູ່ແພ ແຕ່ວ່າຢູ່ຫ້ອງການນີ້ມີປົກກະຕິເດ້ ແມ່ນການຄອດຊື່ໆ. ອັນນີ້ບໍ່ກ່ຽວກັບພວກນີ້ເດີ ເຮົາຮ່ວມກໍບໍ່ໄດ້ຕັດບັດພວກນີ້ເດ້ ບໍ່ກ່ຽວກັນ. ອັນນີ້ແມ່ນສະເພາະ OPP ເລີຍກໍລົງ. ບັດນີ້ລົງໄດ້ສະເພາະ OPP ມາ OPP ນີ້ແຫຼະກໍລົງ. ເຮົາຊິແຈ້ງວ່າມື້ໃດຈັດ OPP ແຈ້ງແຕ່ລະທີມ ແຕ່ລະທີມຮ່ວມກັນ 50 ຄົນຂຶ້ນ ເຮົາກໍລົງ. ເປັນຫຍັງຄື 50 ຄົນຂຶ້ນ ຮູ້ບໍ່? ຄັນບໍ່ເຖິງ 50 ພັດຄ່າບັດລົງແພງ ແພງຂຶ້ນອີກ. ກໍຫັ້ນນະ ບໍ່ແມ່ນຢູ່ຊື່ກັນລົງ ບໍ່ແມ່ນໃຫ້ເຮົາໄປຈ່າຍແພງ ແພງອີກແລ້ວຫັ້ນນະ ບໍ່ໄດ້ຖືກແລ້ວ ຈ່າຍເພີ່ມອີກນະ. ຄັນຄົນຫຼາຍເຮົາກໍລົດລົງຈັ່ງຊີ້ນະ ລາຄາມັນນະ ກໍເລີຍ 50 ຄົນຂຶ້ນໄປ. ອ້າວ ຖາມບໍ່ນີ້ ຖາມ. ຮູ້ຈັກວັດຖຸປະສົງຕົວນີ້ວ່າເຂົາເຮັດເພື່ອຫຍັງເນາະ? ເອົາ ບອກມາ ໃຫຍ່ສີ່ໜຶ່ງກ່ອງນີ້ ໃນ 650 ບາດນີ້ບໍ່ມີຄະແນນ. ບໍ່ມີ ຕອນສະໝັກບໍ່ມີຄະແນນ. ຈະລົງແຄ່ໃດ? ສອງກ່ອງນີ້ບໍ່ມີຄະແນນ. ຕອນສະໝັກຈະບໍ່ມີ PV ຍົກເວັ້ນວ່າຊີ້ ຕອນປາຕີ້ແລ້ວມັນຄົບບໍ່ມາ ເຂົາຈະເອົາມາແລກເອົາຄະແນນ ນີ້ຄະແນນພວກນີ້ມັນມີໃຫ້ ແປວ່າຕອນເຮົາໄດ້ບັດໄປກ່ອນ ແມ່ນ ຕອນວ່າມື້ພຸ້ນແຫຼະ ຄົນມາເອົາບັດຕົວນັ້ນພຸ້ນເດ້. ຈ້າ ຄັນສົມມຸດວ່າຕົວນີ້ມີສອງກ່ອງເນາະ ສອງກ່ອງນີ້ໄດ້ທີ່ນັ່ງໜຶ່ງ 650 650 ແຕ່ທີ່ນັ່ງ ແຕ່ບໍ່ມີຄະແນນ ບໍ່ມີອີ່ຫຍັງຄືກັນ. ຖ້າບໍ່ໄດ້ມາບໍ່ໄດ້. ແມ່ນ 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 ກໍມາແລກເອົາຄະແນນ EP FP ໄດ້ຄືເກົ່ານີ້ ນີ້ ໄດ້ຕາມນີ້ແຫຼະ ຕາມນີ້. ສະຫຼຸບມັນມີແຄ່ ມັນບໍ່ມີແຕ່ PV ວ່າຊັ້ນຊະ ມີແຕ່ PV ຄະແນນອື່ນມັນມີປົກກະຕິ. ເຂົາໄປຂາຍແຖວປາກຊ່ອງເປັນຫຼາຍເຕີບເດ້. ຕົວນີ້ເຮົາກິນ 3 ມື້ເຫັນຜົນເລີຍ ມຶນ ບໍ່ມຶນຢູ່ໄວ້ ຕົວນີ້ມັນເຈັບຕົວ. ສະແດງວ່າດີແລ້ວ ຄັນເຮົາຖາມເຮົາຊິເຂົ້າໃຈເດີ ຫຼັກການເດີ. ຖ້າບໍ່ຖາມເຂົ້າໃຈແລ້ວບໍ່ແມ່ນ ມີອັນໃດຊິເຂົ້າໃຈຖ້າບໍ່ຖາມ. ໂອ້ຍ ຊິຢອກທ່ານ ຜອ ເພິ່ນໄປ. ຖາມຢ່າງດຽວ. ອັນນີ້ມາ ຖາມຢ່າງດຽວ. ຂະໜາດຊິ ປານໃດຊິ ເປັນຜົວເປັນເມຍກັນຍັງຖາມນະ ຮັກກັນສ່ຳໃດ ຮັກກັນສ່ຳໃດ ຮັກກັນເທົ່າຟ້າ ຄືຖາມ ໄອ້ ໃຫ້ຮັກໄດ້ປານນັ້ນອີກ. ເອົາ ໂອ້ຍ ຄັນຊິຫຍອກອາຈານຍອດຍິ່ງ ເພິ່ນກໍມີຜູ້ມາຖ້າແລ້ວເນາະ. ມັນປ່ຽນເປັນຫຍອກແລ້ວບັດນີ້. ສະເພາະແມ່ທີມຈັ່ງຮັກສາອັນໃດເນາະ. ເອົາຊ້ຳເນາະ. ໂອ້ ຕົວນີ້ບໍ່? ແມ່ນ ໝາຍຄວາມວ່າຜູ້ໃດເຂົ້າໃຈນີ້ແຫຼະ ເຮົາໄປຊວນຄົນ ເຮົາເກັບໄດ້ ຮອດມື້ມັນຊວນເຂົາມາ ເຮົາກໍເອົາບັດມັນຍັງຢືນ ເພາະຄັນໃຫ້ເຂົາໄປເລີຍ ເພິ່ນເຂົາບໍ່ໄດ້ຄືເຈົ້າໄດ້ ມາຮອດປຸບເສຍແລ້ວ ເຈົ້າຊິໄປເອົາມາ ມາແລກອັນນີ້ກໍເສຍແລ້ວໃບນະ ຊັກເຄື່ອງມິດຫ້ອຍຈ້ອຍໄປແລ້ວ. ເອົາງ່າຍເນາະ ເອົາງ່າຍຊະ ທຸກການເສຍຄືດີຕໍ່ບໍລິສັດ ບໍ່ໄດ້ຈ່າຍ ໃຫ້ກັນເດີ ທຸກການເສຍຂອງໃບພວກນີ້ ບໍລິສັດສະບາຍ ບໍ່ໄດ້ຈ່າຍ ແຕ່ຄັນມັນບໍ່ເສຍ ບໍລິສັດຕ້ອງໄດ້ຈ່າຍເອງ. ນີ້ນະ ດຽວຈະໃຫ້ທ່ານຖາມເລີຍ ນາງໂສກັນຊິ ເຮົາຊິໄດ້ຄົງກິນຫຼາຍກວ່າ. ອ້າວ ວ່າຈະ ອັນນັ້ນກ່ອນລົງແພ ກ່ອນມາແຕ່ທ່ຽວ ຫຼັງມາແຕ່ທ່ຽວ ຫຼືວ່າກ່ອນໄປທ່ຽວຊິລົງແພ. ເລີ່ມເລີຍນີ້ແຫຼະ ເລີ່ມເກັບໄປເລີຍ ຄົບ 50 ແລ້ວກໍລົງ. ນີ້ເກັບໄປເລີຍ ຄົບ 50 ແລ້ວກໍລົງ. ບັດນີ້ເວລາຊິລົງນີ້ ບໍ່ແມ່ນວ່າທຸກຄົນບໍ່ສາມາດລົງ ເຮົາໄດ້ລົງກໍໄດ້ວ່າ ແມ່ວ່າ ພໍສຸດທ້າຍມາລວມກັນ ເຮົາລວມກັນບໍ່ ເອົາແຕ່ພວກເຮົາ ຄົນອື່ນໃຫ້ເຂົາລວມກັນບໍ່ ເຂົາບໍ່ເປັນຫຍັງ. ມີແຕ່ວ່າເຮົາມາລວມກັນສີ່ຫ້າຄົນວ່າ ເອົາ ເຮົາຈະຈັດ OPP ເນາະ ຕອນນີ້ນີ້ແມ່ເພດວ່າເຂົາມີລະ 10 ຄົນເດີ ເຂົາໄດ້ໃບລະ 10 ໃບແລ້ວ. ແມ່ກໍວ່າມີຫ້າ ລວມກັນ 50 ໂຕ ຈາກເນາະ ເຮົາເປັນນັກອອກເອງ ໃຫ້ອາຈານຄີບອດເພິ່ນເຮັດໃຫ້ ກໍສອບກ່ອນ ກໍບໍ່ເປັນຫຍັງ ເຂົາກໍບອກໃຫ້ເຮົາ ເຂົ້າໃຈຄວາມໝາຍບໍ່ເນຍ? ບໍ່ແມ່ນວ່າບໍລິສັດຕ້ອງເຮັດໃຫ້ນະ ແຕ່ຄັນວ່າພວກເຮົາບໍ່ເຮັດເອງ ກໍຄືບໍລິສັດຕ້ອງເຮັດ ຄັນເຮັດເອງ ບໍລິສັດມີແຕ່ສົ່ງເສີມ ແລ້ວກໍໄປຮ່ວມນຳ ພາມ່ວນນຳ ບໍ່ແມ່ນວ່າເອົາຜິດນະ ຄືບໍ່ມາ ມັນບໍ່ແມ່ນ ເຂົາບໍ່ໄດ້ມີຄວາມຮູ້ຮ່ວມນຳ ບໍ່ຈຳເປັນຕ້ອງມາ. ແມ່ຈ່າຍເງິນໄປ 10 ກ່ອງ ແມ່ຈ່າຍເງິນໃນ 10 ກ່ອງໄດ້ 6500 ແມ່ຈະເອົາໄປບອກຢູ່ບ້ານ ໃຫ້ຫ້າຄົນ ມັນຮອດມື້ເຂົາມາ ແມ່ຈະເອົາຫ້າຄົນນັ້ນມາ ທີ່ວ່າແມ່ຈ່າຍເງິນໄວ້ ໄດ້. ເມື່ອກີ້ເພິ່ນຫາແມ່ 10 ເມື່ອກີ້ເພິ່ນວ່າ ເພິ່ນກໍຈະຖາມບັນຫາໄປໃສ່ 10 ກ່ອງຫ້າຄົນນະ. 10 ກ່ອງກໍ 10 ຄົນຕົວະ. ເອົາຫ້າຄົນ ແຕ່ວ່າປະເພດຕົວນີ້ເນາະ. ໂອ້ ຄືວ່າເປັນຕົວນີ້ ຕົວນີ້ເນາະ ໂອເຄ ແມ່ນກໍວ່າຫ້າຊຸດຊະນີ້ ໂອ້ ຫ້າຊຸດຫ້າຄົນນະ. ສົມມຸດແມ່ຈ່າຍ 10 ກ່ອງ ແມ່ກໍໄປຫາເຈົ້າໃຫ້ເຂົາ ບັດມັນຢູ່ນຳແມ່. ແມ່ນ. ບັດແມ່ກໍບອກ ມັນບອກຫ້າຄົນຊື້ບໍ່ມາ ເອົາອື່ນມາແທນ. ໄດ້ ເຂົາບໍ່ໄດ້ນັບເປັນໃຜ ເຂົານັບແຕ່ໃບນຳແມ່ ແລ້ວແມ່ຄົບບໍ່? ຈະໃຫ້ຖາມ ໂອ້ ຮູ້ຈັກນິໄສຄົນບ້ານເຮົາແລ້ວ ຖາມປຶບ ຕໍ່ໄປບໍ່ໄດ້ຕ້ອງນັ່ງຖ້າອີກ 1 ຊົ່ວໂມງ ຄັນຖ້າຊົ່ວໂມງຊິຄ່ອຍມາແຕ່ລະຄຳຖາມ ເຂົ້າໃຈນຳແມ່ເນາະ? ໂອເຄ ໂອເຄ ເອົາ ຖາມອີກ ບໍ່ເປັນຫຍັງ ຖາມຕອບນີ້ແຫຼະ ເພາະມັນສຳຄັນກວ່ານີ້. ນັບເລີຍ ສະໝັກນັບເລີຍໂລດ. ຂາຍໄດ້ເດ້ສອງ ເຮົາຊິເອົາຕົວນີ້ໄປກ່ອນ ແຕ່ຢ່າຂ້ອຍຊິເອົາຕົວນີ້ເດີ ແຕ່ວ່າເບີມັນມາກໍບໍ່ເປັນຫຍັງ ເພາະວ່ານັບແຕ່ມື້ນີ້ໄປສາມາດເດີ 690 ເອົາຊື່ນາມສະກຸນເຊັນໄປສະໝັກມາ ນັ້ນແຫຼະ ແມ່ນ. ເອົາຊີ້ຊະ ແບ່ງເປັນສອງອັນ ໜຶ່ງ ເຮົາເຮັດນີ້ ໃຜຊິເອົາຄົນ ໃຜຊິເອົາຄະແນນ ເອົາຄົນ ບາງທີເຮັດເອົາຄົນ ເອົາຄົນ ເອົາຄົນ ເອົາຄະແນນ ເອົາມາແລກຕົວນີ້ກໍໄດ້ ບໍ່ໃຫ້ຜິດວ່າບໍ່ໄດ້ ບໍ່ໄດ້ ມັນໄດ້ ແຕ່ວ່າມັນແບ່ງເປັນສອງແບບ. ເອົາຕົວນີ້ກໍໄດ້ ຊີ້ນະ ແລ້ວແຕ່. ເພິ່ນກໍເລີຍເຮັດເອົາຄົນ ເຮັດ ໂອເຄ ເອົາ ມີຫຍັງຖາມເຕີມ ຖາມໄດ້ ຕິດຕໍ່ໄປເບິດນີ້ ໃຫ້ມັນລະອຽດ ເອົາ ຖາມ ຕາມແຜນວ່າອາທິດຊິມາແມ່ ຕາມແຜນຄືອາທິດຊິມາ ຕາມແຜນວ່າ ອະທິບາຍໃຫ້ຟັງ ເພາະວ່າລູກບໍ່ແມ່ນຄົນຕັດສິນໃຈຕົວນີ້ ແຕ່ວ່າຕາມແຜນວ່າຈັ່ງຊັ້ນ ໄດ້ ໄດ້ແມ່ ໝາຍວ່າອາທິດຊິມາ ອາທິດຊິມາ. ເນຍ ເຮົາເປັນນັກທຸລະກິດ ເຮົາຕ້ອງກຽມໄວ້ວ່າ ຖ້າບໍ່ມາເຮົາຊິເຮັດໃດ ຄັນບໍ່ມາເຮັດຄືເກົ່າ ສະແດງວ່າເຮົາໄປບໍ່ໄດ້ເດ້ ສະແດງວ່າເຮົາຕ້ອງຢຸດເລີຍ ທຸລະກິດໄປບໍ່ໄດ້ ກໍຕ້ອງໄປໄດ້ ເຮັດໄດ້. ແບບເຮົາເປີດຮ້ານຂາຍຂອງເຮືອນນີ້ນະ ມັນບໍ່ມາຈັກເທື່ອ ເຮົາຊິເຮັດຈັ່ງໃດຮ້ານເຮົາ? ເປ້ລົດຂອງຫວານບໍ່ໄດ້ເອົາມາ. ດຽວຖາມກ່ອນ ດຽວຊິຖາມຜູ້ຈັດການກ່ອນວ່າຈັ່ງໃດ. ທີ່ຈິງກໍຕົວນີ້ ລົດຄວາມອ້ວນກໍຕົວນີ້ ທີ່ຈິງນັ້ນ ຕົວນີ້ນີ້ມັນກໍດີທໍ່ກັບໄສ້ ມັນລວມແນວດຽວ. ໄຂມັນ ຕົວມາລ່າສຸດທີ່ເອົາຕົວນັ້ນ ເອົາຕົວນີ້ມາໃສ່ອັນດຽວ. ເຂົ້າໃຈນະວ່າ ຄືຜ່ານມາມັນແຍກໄປວ່າຕົວປາ ຕົວໜຶ່ງ ຕົວໜຶ່ງເດ້ ບັດນີ້ເຮົາມາຫຍໍ້ໃສ່ອັນດຽວປຶບ ມັນຫຍໍ້ ກິນໄປປຶບນີ້ມັນຊິທໍ່ກັບໄສ້ນີ້ນະຕົວນີ້. ມັນກໍເຮັດດີເນາະ ອັນນີ້ເບິ່ງທີ່ ມັນເຢັນແລ້ວມັນກາງເນາະ ມັນຊິກາງເນາະ ມັນມາດີເທື່ອໆ ມາດີເດ້. ເຮົາກິນແລ້ວ ໂອເຄ ເອົາຖາມຕໍ່ ເບິດແລ້ວບໍ່? ກາເຟຕົວນີ້ມີໂກດ. ເອົາ ມັນມີແຕ່ສອງກ່ອງ ໂປຕ້ອງ 10 ກ່ອງຂຶ້ນໄປ ແມ່ນ 10 ກ່ອງຂຶ້ນໄປ ແມ່ນໆ ມີຢູ່ ແຕ່ 10 ກ່ອງຂຶ້ນໄປ ແມ່ນ 10 ກ່ອງຂຶ້ນໄປມີ. 10 ກ່ອງຂຶ້ນໄປ ລາຄາເທົ່າໃດຈ້ະ? ດຽວຊິແຈ້ງທີຫຼັງ. ຕົວນີ້ຍັງບໍ່ທັນໄດ້ອັນນັ້ນ ດຶງມາໃສ່ ຕົວນີ້ມີແຕ່ເອົາໂຄງການນີ້ກ່ອນ. ຕົວນີ້ແຈ້ງໂຄງການ ອັນນັ້ນເວລຄຳປາຕີ້ກ່ອນ. ຕົວນັ້ນບໍ່ຍາກ ເຮົາແຈ້ງແບບນີ້ເປັນລາຄາ ແຕ່ເຮົາເຂົ້າໃຈ ເຮົາຊິຂຶ້ນໄປ ແຕ່ກໍຮູ້ຈັກວ່າມີ ຊິມີ ໂອເຄ. ມັນໄດ້ສອງອັນໃດ ມັນໄດ້ສອງກ່ອງ ໄປຢ້ານກັນ 30 ມື້. ໂອເຄເນາະ ເຂົ້າໃຈເນາະ ເຂົ້າໃຈເນາະ ໂອເຄ ເຂົ້າໃຈແລ້ວ ໄປຕໍ່ບາດນີ້ເດີ ເອົາ ໄປຕໍ່ບາດນີ້ ມາເບິ່ງບາດນີ້ ອັນນີ້ແມ່ນພະຍາອິນຊີເນາະ ສົມມຸດພະຍາອິນຊີນີ້ ຊຸດໃຫຍ່ ຊຸດໃຫຍ່ເດີ ຊຸດໃຫຍ່ຕົວນີ້ແມ່ນ 30 ກ່ອງ 180 ຂວດ ຊຸດໃຫຍ່ເດີ ອັນນີ້ແມ່ນຖືກ 16,500 ເອົາເບິ່ງຫັ້ນ ເອົາລອງ 16,500 ມາຫານ 30 ກ່ອງ ມັນຖືກກ່ອງເທົ່າໃດ ລາຄາສົ່ງ ຫານ ມີເຄື່ອງຫານເບິດທຸກຄົນເດ້ 16,500 ຫານ 30 ກ່ອງ ຫານ 30 ກ່ອງ ເທົ່າໃດ 10 ບໍ່? ສະແດງວ່າຄັນເຮົາຊື້ເປັນລາຄາສົ່ງ ມັນຈະຖືກກ່ອງ 550 ເຮົາຢາກໄປຂາຍ 650 ກໍໄດ້ 700 ກໍໄດ້ ນີ້ແຫຼະມັນລວມເບິດເປັນ 30 ກ່ອງ ບໍ່ໄດ້ມີວ່າເຂົາມາແຖມ ເປັນ 30 ກ່ອງ ແຕ່ວ່າຕົວນີ້ເຮົາມາເບິ່ງເດີ ເຈົ້າຊື້ຕົວນີ້ໄປປຶບເນາະ ເຈົ້າໄດ້ຢູ່ 30 ກ່ອງເນາະ ຕົວນີ້ມັນຊິມີຄະແນນ 700 PV ມີ 300 FP ຄວາມໝາຍຄະແນນເດີ ມີ 3 EP ມີ 25 CV ມີ 50 FP ເຫັນບໍ່? ບັດນີ້ໝາຍຄວາມວ່າຕົວນີ້ເຈົ້າຊື້ໄປປຶບເນາະ ກໍລະນີວ່າມັນໄດ້ FP ແປວ່າຄ່າແນະນຳມັນຢູ່ 300 ບາດ ສະແດງວ່າເຮົາພາສະປອດມາປິດຕຳແໜ່ງຕົວນີ້ປຶບ ເຂົາໄດ້ຕຳແໜ່ງຂາວໄດມອນໄດ້ສູງສຸດ ແຕ່ເຮົາຈະໄດ້ຄ່າແນະນຳ 300 EP ຕ່າງຫາກ ຕ່າງຫາກ. ແຕ່ບັດນີ້ຜູ້ຊື້ປຶບນີ້ ເຂົາໄດ້ເວລຄຳໂບນັສຟຣີໜຶ່ງທີ່ນັ່ງອີສານໃຕ້ ຄືອາດຈະໄປນຳສາມປອ ຫຼືວ່າແລ້ວແຕ່ວ່າອີສານໃຕ້ນະ ອຸບົນບໍ່ຊີ້ນະ. ເອົາເບິ່ງບັດນີ້ ເບິ່ງຄວາມເຂົ້າໃຈກັນເດີ ແຕ່ວ່າ ໂອ້ ຂ້ອຍເຂົ້າໃຈໄດ້ອິນຊີ ຂາຍໄດ້ ຂ້ອຍຈະປິດຕຳແໜ່ງອິນຊີຊີ້ນະ ຂ້ອຍຈະປິດຕຳແໜ່ງອິນຊີ ເຮົາກໍເອົາເງິນ 16,500 ນີ້ ມາຊື້ 30 ກ່ອງ ຄະແນນລົງຕາມນີ້ ຕຳແໜ່ງລະຫັດອັບຂຶ້ນໄປ ແຕ່ວ່າຈະໄດ້ທ່ຽວເວລຄຳໂບນັສຟຣີໜຶ່ງທີ່ນັ່ງ ໄດ້ເບິ່ງ ໄດ້ເວລຄຳໂບນັສ ຕຳແໜ່ງກໍໄດ້ ເວລຄຳໂບນັສກໍໄດ້ ໄປຂາຍກໍຄືໄດ້ ຄະແນນມີ ຄ່າແນະນຳມີ. ແມ່ວາດ ບໍ່ໄດ້ເທົ່າໃດ ສ່ຳໃດແມ່ວາດ ສ່ຳນີ້ ສ່ຳນີ້ 100 ປະມານ 100 150 ມັນໃຫຍ່ໆ ແລ້ວ ແຕ່ວ່າ ມັນຈະໃຫຍ່ກວ່າ ອັນເກົ່າແລ້ວ ລາວບໍ່ເຄີຍເຫັນ ສັ່ງເລີຍ. ອັນນີ້ບໍ່ ບໍ່ແມ່ນ ອັນດຽວກັນ ອັນດຽວກັນ ຄືກັນ ອັນດຽວກັນ ຫົກຂວດຕໍ່ກ່ອງໜຶ່ງນະ. ໂອ້ ໂຕອິນຊີທອງຄົນລະອັນ ອິນຊີທອງຄົນລະອັນ ຄົນລະອັນ ອິນຊີທອງຕົວກະເພາະນະ ຄົນລະອັນກັນ. ຕົວນີ້ມັນເປັນກ່ອງນະ ກ່ອງ ມັນມີທອງໃນຂອງຕົວນີ້ຕ່າງຫາກ ຕົວນີ້ມັນບໍ່ມີທອງ. ຕົວນີ້ຫັ້ນ ລາວຄົນມາບໍ່ທັນ ລາວກໍຈະເອົາມາທັນໜ້ອຍໜຶ່ງ ທັນໜ້ອຍໜຶ່ງ ພໍດີໄດ້ເຂົ້າ ໄດ້ຊື້ 650. ໂອເຄ ບາງຄົນມາບໍ່ທັນ. ລາຄານີ້ເປັນລາຄາເດີມ ລາຄາເດີມ. ໂອເຄ ຕົວນີ້ເຂົ້າໃຈແລ້ວ ຊຸດໃຫຍ່ເນາະ. ມາເບິ່ງຊຸດກາງ ຊຸດກາງ ຊຸດນ້ອຍລົງມາ ຊຸດນີ້ເດີ ຊຸດນີ້ແມ່ນ 15 ກ່ອງ 15 ກ່ອງນີ້ 90 ຂວດເນາະ. ຕົວນີ້ຈະໄດ້ 375 PV 500 FP ຄ່າແນະນຳ 500 ບາດ. ຊຸດນ້ອຍຄ່າແນະນຳສູງກວ່າເດ້. ເປັນຫຍັງຄືສູງກວ່າ? ເພາະວ່າມັນບໍ່ມີເວລຄຳໂບນັສ ມັນມີເວລຄຳໂປຣຕີນ ຕົວນີ້ເປັນນົມແພະ. ແປວ່າຊື້ຊຸດນີ້ໄດ້ຕົວນີ້ ໄດ້ນົມແພະຂອງເຮົາ ປະມານນັ້ນ ໄອ້ເນາະ ມັນບໍ່ມີແຕ່ວ່າສະໝັກເດ້. ເອົາເບິ່ງເດີຕົວນີ້ ເຮົາຊື້ຊຸດນີ້ 8,250 ບາດ ຈະໄດ້ 375 PV ຈະ ຈະໄດ້ 500 MV 2 EP 20 CV 50 MV ຄະແນນທຸກຕົວທີ່ມີບໍລິສັດມີໝົດເລີຍ. ແລ້ວບັດນີ້ ໂຕນີ້ແມ່ນໄດ້ເຂົ້າຮ່ວມງານ Welcome Party ໜຶ່ງທີ່ນັ່ງ ໂຕຊຸດໃຫຍ່ Welcome Bonus ໂຕນີ້ Welcome Party ໄປອີສານໃຕ້ ໂຕ Welcome Party ນີ້ໄປເຂົ້າແພຄຳຟ້ອງ ອາດຈະບ່ອນອື່ນກໍແລ້ວແຕ່ສະຖານທີ່. 150 ຢູ່ໃນໂຮງແຮມ. ແມ່ນໆ ເອີ ສະໝັກຊື່ໆກໍໄດ້ ແຕ່ວ່າການເຂົ້າໃນການລະບົບໂຕນີ້ມັນມີຄະແນນໂຕນີ້ ມັນມີຄະແນນເປັນທຸລະກິດໂຕນີ້. ໄດ້ປ່ຽນພ້ອມແລ້ວ. ເອົ້າ ຄົນເຮົາຫາເງິນມາເຮັດຫຍັງເນາະ? ເອີ ຄັນວ່າບ້ານນອກບ້ານນາ ເຂົາຈະມີບຸນບ້ານເນາະ ບຸນບ້ານກໍເສຍຄືເກົ່າແມ່ນບໍ່? ໄປເຮັດອີ່ຫຍັງ? ເຮົານະ ເຮົາດຶງມາໃສ່ບໍລິສັດໝົດແລ້ວຕອນນີ້ນະ ເຮົາດຶງມາໝົດແລ້ວ ຄົບສູດໝົດແລ້ວຕອນນີ້ນະ. ບໍ່ໃຫ້ມີຫຍັງແບບວ່າຂາດຄານະ. ເພິ່ນນະ ໂອ້ ຂ້ອຍເມື່ອຍນະ ເວົ້າຊະ. ໂຕອຸບົນນີ້ແມ່ນໂຕນີ້ ນີ້ແຫຼະ ເພິ່ນເບິ່ງ ນີ້ ໂຕນີ້ 16,500 ນີ້ ໄປ Welcome Bonus ນີ້ ໄປອີສານໃຕ້ນີ້ ມັນຂຽນຢູ່ນີ້ບໍ່? ເອີ ຄັນໂຕນີ້ ນີ້ ອ່ານວ່າຈັ່ງໃດນີ້ Welcome Party Welcome Party ໄປໃສ? ເອີ ແພຄຳຟ້ອງ ໄປຈະບອກວ່າໂຄງການນີ້ນະ. ເອີ ໂອເຄເນາະ ເຂົ້າໃຈແລ້ວບັດ. ເອີ ເຂົ້າໃຈພາສາມັນເດ້. ເອີ ຄັນຊິຂຽນຕາມນັ້ນນະ ໄປເຈີຢູ່ໄທ ໄທເຂົາອອກພາສານີ້ ເພິ່ນວ່າເປັນຫຍັງວະ ເພິ່ນຄືບໍ່ຄືກັນ ເພິ່ນວ່າ. ໄທເຂົາອອກພາສານີ້ບໍ່ໄດ້ ເຂົາບໍ່ໄດ້ບອກວ່າເພິ່ນເຂົາຟ້ອງເຮົາເດ້. ເອີ ງົງອີກ ເພິ່ນວ່າ ເປັນຫຍັງຄືບໍ່ຄືກັບເຮົາ ອັນດຽວກັນແຫຼະ ແຕ່ວ່າມັນຄົນລະບ່ອນ ໃສ່ເຂົາມາແພຄຳຟ້ອງຢູ່ໄທພຸ້ນ ເພິ່ນວ່ານະ. ອ່ະ ໂອເຄ ເຂົ້າໃຈແລ້ວຕິ ແກ້ວ? ໂຕ 8250 ນີ້ລົງແທ້ ແປວ່າລະຫັດກໍໄດ້ ຄະແນນກໍໄດ້ ຖ້າເຈົ້າຊື້ເອງ ລົງໃຫ້ເມຍ ລົງໃຜກໍໄດ້ ເຮົາມີຄ່າແນະນຳ 500 MV 500 ບາດ. ມັນມີຄ່າແນະນຳເດ້ MV ຄືຄ່າແນະນຳ. ລາຄາດຽວກັນ ແຕ່ວ່າເຄິ່ງ ເຄິ່ງ ເຄິ່ງ. ເອົາ ຖາມອັນນີ້ ນີ້ແຫຼະ ຢາກໃຫ້ເຂົ້າໃຈຈັ່ງຊີ້ແຫຼະ. ໂອເຄເນາະ. ຕົວນີ້ມີຕິດຢູ່ຝາ ເພິ່ນແນບຖ່າຍໃນຝາ ຫຼືຢູ່ໃນກຸ່ມກໍລົງຕະຫຼອດ ເພິ່ນຍັງອ່ານໃຫ້ເຂົ້າໃຈ ອ່ານແຕ່ລະຂໍ້ ແຕ່ລະຂໍ້ ບໍ່ເຂົ້າໃຈເລີຍຖາມຕົວນັ້ນ ກໍຮູ້ແລ້ວ. ອີສານໃຕ້ອຸບົນບໍ່? ໂອ້ ເອີ ນຳນີ້ ເອີ ນຳນີ້ ສານວ່າ ແບບດຽວເຂົາວ່ານີ້ ໄປລາວໃຕ້ ປາກເຊກໍແມ່ນບໍ່? ແບບດຽວກັນ ໂອ້ ໄປທ່ຽວລາວໃຕ້ ແຕ່ບໍ່ໃຊ່ລາວໃຕ້ ເຂົາອັນດັບ 4 ແຂວງພາກໃຕ້ເນາະ ມີຫຍັງ ອັດຕະປືກໍແມ່ນ ແຕ່ອາດຈະບໍ່ໄດ້ໄປແບບເຂົາວ່າໄປໃຕ້ ກໍສະແດງວ່າອາດຈະໄປປາກເຊ ອາດຈະໄປວັດພູກໍແລ້ວແຕ່ ແຕ່ວ່າໄປລາວໃຕ້ ອີສານໃຕ້ກໍແລ້ວແຕ່ຊິໄປ ໄປໂຂງຈຽມກໍແມ່ນ ສີສະເກດກໍແມ່ນ ສຸລິນກໍແມ່ນ ຊີ້ ເປັນອີສານໃຕ້ ບໍ່ແມ່ນວ່າໄປເບິດ ໄປເບິດ 4 ມື້ກໍບໍ່ເບິດ ກໍບອກຕົວວ່າ ອັນນັ້ນຄວາມໝາຍຂອງອີສານໃຕ້ເດີ ຄວາມໝາຍ ໄປລາວໃຕ້ ອີສານໃຕ້ ອີສານເໜືອຊີ້ ອີສານເໜືອກັບພຸ້ນ ໄປທາງອຸດອນ ຂອນແກ່ນ ໄປທາງພຸ້ນແຫຼະ ສັດເມືອງເລີຍພຸ້ນແຫຼະ ອີສານເໜືອນະ. ຄວາມໝາຍ ແຕ່ຄວາມໝາຍວ່າເປັນຫຍັງ ຄືບໍ່ຂຽນວ່າອຸບົນ ບາງທີກໍອາດຈະບໍ່ພາຈະໄປອຸບົນ ແມ່ນບໍ່? ບາງທີຄືບໍ່ຂຽນວ່າໄປ ອັນນີ້ອາດຈະຄົນລະບ່ອນ ໄປແລ້ວແຕ່ ເຮົາບໍ່ໄດ້ໄປຂຽນ ຂຽນອີສານໃຕ້ແລ້ວຮ້ອງ ຈົບ. ເອີ ນັ້ນແຫຼະນະ ມັນເປັນອັນນັ້ນຫັ້ນນະ. ເອີ ໄປສີສະເກດວ່າ ຄືບໍ່ພາໄປສຸລິນ. ເອີ ໂອເຄ ເຄຍບໍ່? ເຄຍບໍ່? ເຄຍເນາະ. ເອົາ ຄັນເຄຍແລ້ວມາເວົ້າເຖິງຕໍ່ມາແມ່ນໄປອຸບົນບາດນີ້ເດີ ຮອດ S3 ບາດນີ້ S3 ອຸບົນອາຈານນັ້ນ ຄະນະອາຈານ ຕອນນີ້ແມ່ນປ່ຽນຮູບເບິດເດີ ປ່ຽນຮູບເບິດ ເພາະວ່າມື້ນີ້ເຮົາຕ້ອງຖ່າຍຮູບລົງໄປ ຖ່າຍຮູບເດ້ ຊິຂຶ້ນບອດ ແລ້ວກະໂຕນີ້ນີ້ຊິຖ່າຍຮູບໄວ້ເລີຍ ຄືເຮົາຊິຖ່າຍເພື່ອເຮົາຊິຂຶ້ນຮູບນີ້ໃນຮອບໜ້າ ຄັ້ງທີຫົກເດີ. ຄັ້ງທີຫົກນີ້ແມ່ນປ່ຽນຮູບໃໝ່ ຄະນະອາຈານຂຶ້ນແບບນີ້. ໂຕນີ້ຕໍ່ຄັ້ງທີຫົກນີ້ເຮົາຈະໄປເດີ ເລີ່ມເກັບເລີຍ ໝາຍຄວາມວ່າປິດໂປເນີ້ຍ ຊາຟາຣີເວີ ແລ້ວກະຂາຍໂປນີ້ເລີຍ ໝາຍຄວາມວ່າໄປອຸບົນຣາຊະຣີສອດ ໄປອີສານໃຕ້. ອັນນີ້ໄປເດືອນ 6 ເດືອນ 6 ເຮົາໄປວັນທີ 20 ມາ 22. ຕອນນີ້ຖ້າຜູ້ໃດບໍ່ມີໂປກໍ 2000 ຄືເກົ່າ. 2000 ເທົ່າໃດເມື່ອກີ້? 2500 2500 ເດ້ 2500 ຄັບ 2500. ຄືເປັນຜູ້ໃດຕະຫຼອດກ່ອນ ໂຕນີ້ເນາະ ໂຕນີ້ ໝາຍວ່າເຮົາຊິເລີ່ມອອກບັດເລີຍ ໝາຍວ່າຊິເລີ່ມພິມບັດອອກມາເລີຍ ແມ່ນນະ ຕ້ອງອອກບັດແລ້ວ ອອກບັດເລີຍ. ໂຕນີ້ເນາະ ວັນທີ 20 ໂຕນີ້ເຮົາຕ້ອງໄດ້ຮ່ວມກັນສ້າງ ເພາະມັນເປັນງານປະຈຳ ເປັນຄັ້ງທີຫົກເດີ ຄັ້ງທີຫົກຂອງເຮົາ. ໂຕນີ້ແມ່ນຜູ້ໃດຊື້ຊຸດນີ້ເດ້ ຊື້ຊຸດພິມຕຳແໜ່ງຊຸດນີ້ ກໍເປັນແບບຄອມມູນິດເດ້ ກໍໄດ້ຟຣີໜຶ່ງຢ່າງ ຫຼືກາເຟຊຸດນີ້ 14000 ເດ້ເນາະ 14000 ໂຕນີ້ກໍໄດ້ໜຶ່ງທີ່ນັ່ງ. ແຕ່ກາເຟນີ້ມີແຕ່ກາເຟໂຕດຽວ ເຮົາໄດ້ນຳຊ້າຍເຂົ້າໄປ ນຳຂວາເຂົ້າໄປ ເຮົາໄດ້ໄປຟຣີ ມີແຕ່ກາເຟເດີ ໂຕອື່ນບໍ່ໄດ້. ບໍ່ມີເງິນຈ່າຍແລ້ວ ເພາະວ່າຄ່າການຕະຫຼາດມັນບໍ່ມີ. ເລີຍວ່າໂຕນີ້ກາເຟຈະເປັນຊ້າຍຂວາ ແນະນຳຊ້າຍ ແນະນຳຂວາ ຫຼືແນະນຳສອງກ່ອນ ກະຢ່າມັນ ຊ່ວງນີ້ນະ ມັນບໍ່ທັນສັບສົນດອກ. ມີສອງໃບເຮົາໃຫ້ໜຶ່ງ ມີສອງໃບໃຫ້ໜຶ່ງ ຊີ້ຊະ ຊ່ວງນີ້ກາເຟ. ແຕ່ຄັນເປັນຈັ່ງຊີ້ກະໃຜຊື້ຜູ້ນັ້ນໄປ ຈົບ. ດຽວປິດໂປນີ້ກ່ອນ ປິດໂປຊາຟາຣີເວີແລ້ວ ບາງທີເຮົາຈະເອົາປຸ໋ຍມາ ສ່ວນປຸ໋ຍນ້ຳຄືເກົ່າ 20 ຂວດກໍໄດ້ ໜຶ່ງທີ່ນັ່ງຄືເກົ່າ ປຸ໋ຍນ້ຳ. ແຕ່ປຸ໋ຍເມັດ ດຽວແລ້ວຊາຟາຣີເວີກ່ອນ ເຮົາບໍ່ຈັກວ່າບອດຊິໃຫ້ເທົ່າໃດ ເພາະວ່າຕອນນີ້ເຮົາພະຍາຍາມແບບວ່າບໍ່ໂອນເງິນໄປພຸ້ນ ເຮົາຊິຕັດເງິນໂຕໄປທ່ຽວລົງກ່ອນ. ຖ້າຊັ້ນມັນມີຄວາມສ່ຽງກັບຂ້າພະເຈົ້າ ຮອດມື້ປຶບແລ້ວຈົນຊິຂາຍໜ້າໄປ ເອົາໂຕເງິນໄປພຸ້ນ ບໍ່ມີເງິນໃຫ້ເຮົາ. ນີ້ບໍ່? ໂອ້ ຕາດີເລີຍ ໃສ່ແວ່ນ ໂອ້ ກິນໄປອີ່ມຫຼາຍເປັນ. ໂຕນີ້ເຂົ້າໃຈໄດ້ວ່າ ດຽວປຸ໋ຍເມັດນີ້ ແລ້ວປິດໂປຊາຟາຣີເວີ ເພາະຊາຟາຣີເວີເຮົາປິດຕົວທີສາມ ສາມລົດບັສ ແລ້ວກໍຊິເວົ້າເຖິງປຸ໋ຍເມັດວ່າຊິເປັນແນວໃດ ຈັ່ງຊິໄປນີ້ນະ ອີສານໃຕ້ນະ. ແຕ່ວ່າຕອນນີ້ເຮົາເອົາຕົວນີ້ກ່ອນເດີ ເຮົາຊິເລີ່ມພິມບັດເລີຍ. ບັດນີ້ເລີ່ມໃຫ້ກັນມື້ໃດ ຈາກນັ້ນເຮົາເລີ່ມໃຫ້ກັນມື້ໃດ ມື້ ແຈກ ອັນນີ້ພິມ ໃນລົດເນາະ ໄປມື້ລະແຈກໂລດ 17 18 19 ເນາະ. ໂອເຄ ເຮົາຊິໃຫ້ບັດຕົວນີ້ເນາະທ່ານເນາະ. ແຕ່ວ່າຮອບນີ້ນີ້ແມ່ນ ຮອບນີ້ແມ່ນເຮົາເອົາວົງເຮົາຫຼິ້ນເອງຄືເກົ່າ ເອົາມືຄີບອດໄປເບິ່ງ ຕຽມໂລດ. ອາຈານນັ້ນນີ້ ໄປຫຼິ້ນຢູ່ຈັນທະບູລີ. ບໍ່ຄັບ ຜົມເວົ້າສຳຄັນ ຜົມເວົ້າອຸບົນເພິ່ນນີ້. ໂອ້ຍ ຕາຍແລ້ວ ຕົກໃຈ. ຈັນທະບູລີເຂົາມີວົງເຂົາແລ້ວ ແຕ່ວ່າອຸບົນນີ້ຫຼິ້ນອຸບົນຫຼິ້ນເຮົາເອງ ເພາະວ່າບໍ່ຢາກເສຍເງິນໃຫ້ເຂົານະ. ຮອບກ່ອນເຮົາກໍເສຍ ຮອບນີ້ເຮົາຫຼິ້ນເອງ ແຕ່ວ່າມີເຊີໄພຫຼາຍຢ່າງຮອບນີ້ ນັກຮ້ອງຕ່າງໆ ຜູ້ໃດຢາກມາມີສ່ວນຮ່ວມນີ້ນະ ເຮົາຕ້ອງການດຶງແບບນີ້. ແຕ່ວ່າຮອບນີ້ເຮົາຊິເອົາແຕ່ລະຈຸນີ້ແຂ່ງກັນເຕັ້ນນະ ແຂ່ງກັນເຕັ້ນ ແຂ່ງກັນເຕັ້ນ. ບັດເວລາເຫຼືອປະມານ 40 ນາທີ ເອົານັກຮ້ອງມາຈົບມາຮ້ອງ ເຂົາກໍຊິໄດ້ຊ້ອມ ພໍໄດ້ເອົາຮູບເຂົາລົງໄປເດີ. ຕໍ່ໄປ ຜູ້ໃດຢາກມາຮ້ອງມາຫຍັງກໍຕຽມເພງເຈົ້າຂອງນຳເດີ. ບໍ່ຈ້າງ ເອົາຄົນເຮົາເອງ. ບໍ່ ມັນນ້ຳລາຍໄຫຼໂພດ ແຕ່ລະຄົນ. ພະຍາຄຳພູມີນອນບໍ່ຫຼັບ ນັກຮ້ອງຜູ້ໃດນຳ ຈັກຊິເອົາຜູ້ໃດ ມັນເປັນຈັງຫວະ ຄືນ້ຳລາຍຈົນແຫ້ງເບິດບໍ່. ອັນນີ້ເຮົາເອົາວົງເຮົາເອງຫຼິ້ນເລີຍເດີ. ນັກຮ້ອງກໍພວກເຮົາເອງ ເບິ່ງວ່າຜູ້ໃດຕ້ອງມາຊ້ອມໃດ ເພາະວ່າຄັນເຈົ້າບໍ່ຊ້ອມ ຂ້ອຍບໍ່ສາມາດເວົ້າເຈົ້ານັກຮ້ອງວົງກໍໄດ້ ອາຍເຂົາ. ດັ່ງນັ້ນເຮົາຕ້ອງໄດ້ຊ້ອມ ເຮົາບໍ່ຊ້ອມ ເຈົ້າຈະຮ້ອງເປັນກໍຕາມ ມັນຈະບໍ່ເຂົ້າກັນກັບນັກດົນຕີເດ້. ຜູ້ເຂົາຊ້ອມ ເຈົ້າສັງເກດໄໝ ເວົ້າໄປແຕ່ກໍຖືກເບິດຜູ້ເຂົາຊ້ອມ ເພາະວ່າມັນຄືວ່າເຂົາຊິຈັກຄີຂອງຜູ້ຫຼິ້ນເດ້ ເຂົາຊິຈັກ. ຄັນບໍ່ຊ້ອມ ຮ້ອງດີກໍບໍ່ດີຢູ່ໃດ ສັງເກດ ມັນຈະໄປຄົນລະເທື່ອກັນໂລດເດ້. ມັນ ມືຄີບອດນີ້ມືປິວຢູ່ ຄັບບໍ່? ແຕ່ວ່າແອວບໍ່ໄດ້ການ. ໂອ້ຍ ລາວເຈັບແອວແລ້ວ ລາວຮ້ອນລາວ. ຈັ່ງຊີ້ແຫຼະ ຕີ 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 ຕີ. ໂອ້ ຕ້ອງໄຟຟ້າ ເຄື່ອງດຽວທຳມະດາ. ເຮັດງານມາມີວຽກ ຮະ ເຮັດງານມາມີວຽກ ເງິນໄປສ້າງມາຈາກໄປ ໄປ ໄດ້ ໂອ້ ໄດ້ ຄັນທີ່ມັນເອົາໄດ້ ຖ້າວ່າຄົນອື່ນເຂົາບໍ່ເອົາ ເພາະວ່ານັກຮ້ອງເຮົາມີແຕ່ຂັບລົດສ່ວນຕົວ ມັນບໍ່ໄຫວເດ້. ລາຄາເທົ່າໃດ? ຮະ? ປົກກະຕິຈ້າງຄົນອື່ນເທົ່າໃດ? ລ້ານໜຶ່ງ ລ້ານປາຍ. ໂອ້ຍ ບໍ່ໄຫວ ມັນລົດບໍ່ພໍ ເພາະວ່າລ້ານໜຶ່ງ ລ້ານປາຍ ມີແຕ່ຄີບອດກັບເຄື່ອງ. ບອກຜົມຊິໂອນເງິນສັ່ງເລີຍ. ກັບມາຈາກ ກັບມາຈາກ ກັບມາຈາກໄປທ່ຽວ ຜົມຊິສັ່ງເລີຍ. ບອກໃຫ້ຊາວຕູ້ຊື້ລ້ານແປດ ຊາວຕູ້ຊື້ ແມ່ນບໍ່? ແມ່ນ ລະດັບ 5 ລ້ານ 4 ລ້ານປາຍ ຫາ 5 ລ້ານປາຍ. ຄັນທີມເຮົາແຕ່ວ່າງານເຮືອນບຸນງານຫຍັງນະ ເຮົາໄປເຮົາຊິໂຄສະນາສິນຄ້າເຮົາເດ້. ເຮົາເອົາໄປເຮົາໂຄສະນາສຳລັບ ແຕ່ວ່າເຈົ້າຕ້ອງເປັນຄົນຂອງເຮົາເດ້ ເຮົາຈະເອົາໂຄສະນາເພື່ອໃຫ້ເຈົ້າໄດ້ຂາຍ. ແມ່ນ ຖ້າວ່າຊິວ່າຄົນທີ່ຈະຊື້ໄປຈ້າງຜູ້ອື່ນເຂົາ ເພາະວ່າເຮົາບໍ່ໄຫວ. ແມ່ນ ເຮົາຫາຕ້ອງການໄປເພື່ອເຈົ້າເດ້ ເປັນຫຍັງເຂົາຈະມາລົງກັນໃຫ້ໄປເພື່ອເຈົ້າ ເປັນທຸລະກິດ ແຕ່ຖ້າເຮົາໄປເວົ້າແຕ່ວຽກຂອງເຮົາຢ່າງດຽວ ໂອ້ຍ ມັນຄຸ້ມບໍ່ໄດ້. ແຕ່ຂອງວົງບໍ່ຊື່ນີ້ ຂັບລົດຂະໜາດໃດ ນັກຮ້ອງແຕ່ລະຄົນຂັບວີໂກ້ພຸ້ນມາ ອັນວົງເພິ່ນລ້ານໜຶ່ງ ແລ້ວມັນຂີ່ຫຍັງມາ ລົດຈັກ ກໍແມ່ນລະເວີຍ ວ່າແຕ່ວ່າໃຫ້ເຮົາມັນຄົນລະອັນ ເຮົາມັນໜ້າຕາມັນກໍຫຼໍ່ຕ່າງກັນ. ຄືນີ້ແບບນີ້ ອ້າວ ເວົ້າມາ ຄືເບິດທຸກສິ່ງ ຄືເຮົາຫັ້ນມາເຮັດເພື່ອເຮົາວ່າຊິສາ ເຮົາ ແມ່ນ ເຮົາຊິເຮັດຈັດການໃຫ້ເຈົ້າວ່າໃຫ້ເຈົ້າມີຊື່ສຽງ ເອົາຮູບປ້າຍຂຶ້ນໃຫ້ເຈົ້າຮຽບຮ້ອຍ ກໍຄືເວົ້າເອງຫັ້ນນະ. 15 ຕັນ ດຽວນະ ຈັບເລີຍ. ເປັນເທົ່າໃດບາດແທ້ ມາເລີຍງານ ເພາະເຈົ້າຂອງກິນຫັ້ນ ມັນບໍ່ໄດ້ ເຮົາໄປເພື່ອໂປຣໂມດເຈົ້າວ່າຊັ້ນຊະ ບໍ່ໄດ້ໂປຣໂມດເຈົ້າ ບໍ່ຊັ້ນໄປ ບໍ່ຈັກຊິຫຼອກລຳເຕີມເຮັດ ໃຫ້ຈ່າຍຄ່າອາຫານພ້ອມ ຜູ້ຊິໄປເອົານີ້ລະບາດນີ້ ຊ້ຳຈະຮອດບ້ານເຈົ້າ ນ້ຳມັນລົດກໍຈະເພ ຕູ້ເພິ່ນໄປຈັກມື້ຫາມຕູ້ເພິ່ນກໍຕາຍເລີຍ ສຸດທ້າຍມາລຽກເຂົ້າເພິ່ນໄດ້ພ້ອມ ໄປນີ້ລະບາດ. ໂດຍ. ນີ້ ເມຍເຈົ້າຈະໃຫ້ 5 ໂມງເຊົ້າກ່ອນກໍພໍ ພວກນີ້ຫາວ ພວກນີ້ຫາວ ແລ້ວແຕ່ເຈົ້າພາບນະ ແມ່ນ ແມ່ນ ເຈົ້າຊິເອົາເຕັນໄປຍັງມາແລ້ວ ເຈົ້າຊິເຮັດນະ ອັນນີ້ມັນສະດວກ ເຂົາມອບໄປ ເຂົາມີແຕ່ດົນຕີ ແລ້ວກໍໂຄສະນາໃຫ້ເຈົ້າ. ກັບອາຫານເນາະ ຕອນໜ້າໄປເລີຍ. ແລ້ວແຕ່ເຈົ້ານະ ແລ້ວແຕ່ເຈົ້ານະ ເສຍຄຳດຽວນະ ເຂົາເວົ້າພື້ນເລີຍ ກໍແລ້ວແຕ່ເຈົ້າ. ຄຳງວດຕົວໜຶ່ງນີ້ແຫຼະ ຄຳງວດຕົວໜຶ່ງນີ້ແຫຼະ. ບໍ່ປານນັ້ນກໍໄດ້. ໂອເຄ ສະແດງວ່າເຂົ້າໃຈແລ້ວເນາະ ນີ້ແຫຼະ ນີ້ສະແດງວ່າເລີ່ມເຂົ້າໃຈແລ້ວ. ເຮົາເລີ່ມເຂົ້າໃຈນຳກັນໄດ້ນີ້ ເຂົ້າໃຈກໍດີໄດ້ສ່ຳນີ້ນະ. ອັນນັ້ນລະຊື້ຕົວໃດບໍ່? ບັດສອງ ບັດສາມ ແຕ່ຖ້າສູ້ບໍ່ໃສ່ ໂອ້ຍ ລູກເຂີຍກໍບໍ່ໃສ່ ໂອ້ຍ ລູກເຂີຍກໍບໍ່ໃສ່ ລູກເຂີຍຕົວແທນບໍ່ໃສ່. ລາວວ່າ ມື້ອັນນີ້ກໍຊິເປັນລູກເຂີຍລາວແຫຼະ ນັກຮ້ອງເປັນລູກເຂີຍລາວແຫຼະ ຈັກໜ້ອຍລາວວ່າວົງດົນຕີເພັດເມືອງລາວ ສູ້ລາວບໍ່ໄດ້. ເຂົາຊິປ່ຽນຊື່ແລ້ວນະ ເຂົາມີຊື່ໄວ້ແລ້ວ. ຂ້ອຍເດີນທາງມາດີໆ ເພັດເມືອງລາວ ເມືອງເຖິງສິນ ເພິ່ນຊິໄປປ່ຽນເປັນແຕວແຫວວ ບໍ່ເຖິງສິນ. ຄອບຄົວທີວີ ຄອບຄົວທີວີ ແຕວແຫວວແອນເຕີນເວີນ. ຄິດວ່າເປັນລູກເຂີຍເນາະ ເຂີຍວ່າ. ເປັນໃດຊັ້ນ ແຕວແຫວວແອນເຕີນເວີນ ບໍ່ເຖິງສິນ. ອັນນີ້ຄືກຳນົດການ ອັນນັ້ນ ເດີນທາງບັດໜຶ່ງ ອ່ະ ໃຫ້ເບິ່ງຕົວຢ່າງບັດ ໜຶ່ງ ເພາະວ່າ ຂໍ້ມູນພາກ 2 ພາກ 3 ບໍ່ທັນຮູ້ວ່າຜູ້ໃດຂຽນມາແນວໃດ. ເອົາ ຕົວນີ້ ຕົວນີ້ຕົວຢ່າງເດີ ຕົວຢ່າງເດີ ຕົວຢ່າງກ່ອນ. ຄືເບິ່ງເດີ ຕົວຢ່າງ ນີ້ໝາຍຄວາມວ່າ ນີ້ໝາຍຄວາມວ່າກຳນົດການໃນການເດີນທາງເຂົາຈະໄປເນາະ. ຕົວນີ້ ຊິອ່ານເດີ ວັນທີ 17 ເດືອນ 5 ນີ້ 17 ໂມງ 00 ໝາຍຄວາມວ່າຂຶ້ນລົດໄດ້ເດີ 17 ໂມງ 0 ນະ ບໍ່ແມ່ນອອກຈາກນີ້ເດີ. 17 ໂມງນີ້ຈັກໂມງ? ແຄ່ນີ້ເນາະ 17 ໂມງ 00 ວັນທີ 17 ເດີ ນີ້ເລກງາມ 17 17 ເດີ. ບວກກັນ 1 ກັບ 7 ເປັນ 8. ຕົວນີ້ເດີນີ້ ອອກເດີນທາງຢູ່ໜ້າດ່ານຊ່ອງເມັກ ຂຶ້ນລົດບັສຢູ່ດ່ານຝັ່ງປະເທດໄທ ຮັບຜິດຊອບການຂ້າມ ຕມ ເອງທຸກຢ່າງເດີ ຝັ່ງພຸ້ນ ອອກກັນໄປ. ບັດນີ້ 17 ໂມງເຄິ່ງ ເພື່ອນນັ້ນເພື່ອນນີ້ເນາະ ເພື່ອນນັ້ນເພື່ອນນີ້ ພິທີກອນຕ້ອນຮັບຜູ້ຮ່ວມເດີນທາງ. ອັນນີ້ບັດໜຶ່ງນີ້ແມ່ນຜູ້ຈັດການຝ່າຍການຕະຫຼາດ ກໍຄືອາຈານທະນານັນ ບັດໜຶ່ງນີ້ ເຫັນບໍ່? ບັດໜຶ່ງນີ້ເດີ ນີ້ມັນມີບັດໜຶ່ງ ສອງ ສາມ ແບບນີ້ ເນື້ອຫາມັນການຕັ້ງແມ່ນໝູ່ບັດ ດຽວຊິພິມໃຫ້ເພີ່ມ ຕົວນີ້ຂໍລອງຖາມຂໍ້ມູນດູ. 17 ໂມງ 40 ນາທີ ກ່າວວັດຖຸປະສົງ ເປົ້າໝາຍ ເວລາການເດີນທາງ. ແລ້ວຕົວນີ້ແມ່ນຢູ່ໃນລົດເດີ ໃນລົດເດີ ຢູ່ໃນລົດເດີ. ຕົວນີ້ 18 ໂມງ 00 ໃຫ້ຂໍ້ມູນເລື່ອງການເດີນທາງ ກິດຈະກຳຄວາມສຳພັນໃນລົດເນາະ. ຢ່າຟ້າວມ່ວນເດີເຈົ້າ ເຈົ້າຕາຍກ່ອນໃດ໋. ດຽວຢ່າຟ້າວມ່ວນ ໃຫ້ຮູ້ຈັກກັນກ່ອນ ລົມກັນກ່ອນ. ຮອດ 17 ໂມງ ອັນນີ້ແມ່ນຮອດ 19 ໂມງ ຮອດ 7 ໂມງແລງ ວ່າຊັ້ນ ຄືຫຼັງຈາກແລ້ວປະມານ 19 ໂມງ ກໍຄືເຮົາຊິໄປແວ່ຮ້ານບິກຊີ ອຸບົນລາຊະທານີ. ເພາະວ່າຢູ່ຫັ້ນມັນເປັນບ່ອນຈອດລົດທີ່ໃຫຍ່ ທີ່ລົງກັບອາຫານມັນກໍພ້ອມໂລດນະ. ຖ້າໄປຈອດບ່ອນອື່ນບໍ່ໄຫວເນາະ ບໍ່ຊິໄປຫາໃຜອາຫານໄດ້ ບໍ່ໄດ້ ຕ້ອງຮ້ານບິກຊີ. ສະນັ້ນ ຢູ່ນີ້ໃຊ້ເວລາເກືອບ 2 ຊົ່ວໂມງເດ້ ປະມານນີ້. ເພື່ອຫຍັງ? ເພື່ອກິນເຂົ້າ ເພື່ອເຂົ້າຫ້ອງນ້ຳ ເພື່ອຕ່າງໆຫັ້ນນະ. ແລະ ຫຼັງຈາກແລ້ວຢູ່ຫັ້ນມາຂຶ້ນລົດທຸກທ່ານ ປະມານ 8 ໂມງ 40 ນາທີ ຕອນກາງຄືນເດີ. ຂຶ້ນລົດບາດນີ້ ພິທີກອນຕ້ອນຮັບຕ່າງໆ ກວດສອບຄົນ ຄະນະກວດສອບຄົນ ໃຫ້ຂຶ້ນເຕັມລົດເນາະ. ອັນນີ້ຮຽບຮ້ອຍແລ້ວ ລົດກໍລໍ້ໝູນອອກຈາກບິກຊີບາດນີ້. ອອກຈາກບິກຊີໄປຕັ້ງແຕ່ 8 ໂມງກາງຄືນ 50 ນາທີ ເຖິງ 12 ໂມງກາງຄືນເດີ ທ່ຽງຄືນ ຫ້າມເກີນ ທຸກບັສທຸກຄັນເໝືອນກັນ. ປິດຄາຣາໂອເກະທັງໝົດນອນ. ຄັນລາມໄປກວ່ານັ້ນແລ້ວ ຄືຕື່ນເຊົ້າມາເຈົ້າບໍ່ມ່ວນເດີ ເພາະເຈົ້າຊິໄປຍ່າງອີກຢູ່ຫັ້ນເດີເນາະ. ຕົວນີ້ແມ່ນຮ້ອງເພງຄາຣາໂອເກະ ຮ່ວມມ່ວນຊື່ນສາມັກຄີ ຈັດຄິວເພງ ໃຫ້ສະມາຊິກຮ່ວມເດີນທາງໄດ້ມ່ວນຊື່ນ ສະຫຼັບກິດຈະກຳການມ່ວນຊື່ນເນາະ ເບິ່ງຕາມຄວາມເໝາະສົມ. ຕົວນີ້ ເນຍ ກົດລົງຊື່ໄວ້ໂລດ ດຽວຊິເຮັດໃຫ້ ຖ້າເປີດກົດຕິ ຕ້ອງເອົາໜ້າຕາຫຼໍ່ໆລົງເບິດເດ້ ຈັ່ງໃດ ເຮົາຊິຖ່າຍຮູບຢູ່ລຸ່ມ ແລ້ວກໍເອົາໃສ່ຫຼັກເລີຍ. ເຮົາຊິຖ່າຍຄົນດຽວກໍຮູ້ແລ້ວວ່າຫຼໍ່ ໃຫ້ເບິ່ງຫຼໍ່ເນາະ. ໂອເຄ ຕໍ່ເລີຍເດີ. ຕົວນີ້ຄືຮ້ອງເພງເນາະ ຄາຣາໂອເກະເນາະ ບໍ່ຮອດທ່ຽງຄືນແລ້ວປິດ. ໝາຍເຫດ ຜູ້ຮັບຜິດຊອບກວດສອບທຸກຄົນຂຶ້ນລົງແວ່ຫ້ອງນ້ຳ ຮ້ານຄ້າຕ່າງໆ ຕະຫຼອດເດີນທາງ ແມ່ນມອບໃຫ້ທີ່ຜູ້ນຳທີ່ຕົກລົງກັນແລ້ວ ສົ່ງມື້ທິດມື້ນີ້ເດີ ເດືອນ 4 ເຮົາຕົກລົງກັນຕາມທີ່ຂຽນມາໃຫ້. ບາດນີ້ວັນທີ 18 ມັນ 18 ເດືອນ 5 ເດີນທາງຮອດປາຍທາງ ທຳອິດແມ່ນສວນອາຫານບ້ານສວນ ທີ່ກຸງເທບມະຫານະຄອນ. ລົງໄປປັບ ຊິຮອດປະມານ 5 ໂມງເຄິ່ງ ຊອບແຮງ. ສະນັ້ນເປັນຫຍັງຈຶ່ງໃຫ້ປິດອັນນັ້ນເດ້ ໃຫ້ປິດຄືກັນແຕ່ທ່ຽງຄືນ ຊ້າສຸດເດ້ນະ ປິດແຕ່ 11 ໂມງກໍໄດ້ ເພື່ອເຮົາໄດ້ນອນເດ້. ແຕ່ເວົ້າຊ້າສຸດເພື່ອມັນຍາວ ເພາະເອົາຄັນທ່ຽງຄືນມັນເວົ້າໄດ້ເດ້ ນອນເດີ ທ່ຽງແລ້ວເດີ ນະ ເດີ ເດີນະ. ຄັນຕອນນັ້ນກໍຍັງວ່າ ເອີ ເອົາກ່ອນ ເອົາ ເພິ່ນຕິດລົມເດ້ເນາະ. ເພື່ອຫຍັງ? ຫຼືວ່າ 5 ໂມງເຊົ້າເຮົາຕ້ອງຮອດກຸງເທບ ແລ້ວເຮົາຕ້ອງໄດ້ລົງລົດ ລົດສາມຄັນໄປອາບນ້ຳ. ອາບນ້ຳມັນຊິມີ ດຽວເພິ່ນຊິແຈ້ງລົດຝັ່ງຊ້າຍຜູ້ຍິງ ຝັ່ງຂວາຜູ້ຊາຍ ມັນຊິອາບນ້ຳຟຣີເລີຍ. ມັນຊິມີເຂົ້າໄປ ມີໃຫ້ອາບນ້ຳຕ່າງໆ ເຮົາກໍຖືກະເປົາລູກໄປເບິ່ງໝູ່ນຳເນາະ ໄປແຈ້ງຕອນໃດອີກທີໜຶ່ງ. ຕອນນີ້ອາບນ້ຳ ຮັບປະທານອາຫານເຊົ້າບ້ານສວນກຸງເທບ. ຕົວນີ້ແມ່ນໃສ່ເສື້ອຄໍກຸ່ມທີ່ບໍ່ທັນມອບໃຫ້ ກໍຄືເຂົາຊິໃຫ້ຕັ້ງແຕ່ໃນລົດແລ້ວ. ລົດຄັນນີ້ສີໃດສີໃດ ເຂົາຊິມອບໃຫ້ເທິງລົດແລ້ວນະ. ມີແຕ່ເຮົານີ້ແມ່ນໃສ່ເສື້ອຕົວນັ້ນ ແລ້ວໄປກິນເຂົ້າ ກິນເຂົ້າຮັບຜິດຊອບເອງກ່ອນຕອນເຊົ້າເດີ ເພາະວ່າເຮົາບໍ່ຈັກວ່າອີ່ຫຍັງເອງ. ກໍກິນກ່ອນຕົວນີ້ ກິນເຂົ້າ ກິນນ້ຳ ກິນກາເຟ ເຂົາມີຂາຍເຕັມໝົດເລີຍຫັ້ນນະ. ແລ້ວແຕ່ເຮົາເນາະ ຢາກຊື້ຫຍັງເຮົາກໍຈະໄປຖ່າຍຮູບກັນ. ຫຼັງຈາກນັ້ນແລ້ວ ບາດນີ້ໃຫ້ເວລາດົນເຕີບເດີ ປະມານເກືອບ 3 ຊົ່ວໂມງພຸ້ນເດ້ ເກືອບ 3 ຊົ່ວໂມງ. ເປັນຫຍັງ? ເພາະວ່າເຂົາຊິເປີດ ປະຕູອາຈານເປີດຂາຍບັດ ຫຼືວ່າເປີດມອບບັດໃຫ້ເຮົາຢູ່ຊັບປະເລີປະມານ 9 ໂມງ. ສະນັ້ນກໍເລີຍວ່າ 8 ໂມງຫາ 9 ໂມງເອົາໄວ້ເດີນທາງ ເດີນທາງຈາກບ່ອນເຮົາກິນເຂົ້າເຊົ້ານະ ຈາກບ້ານສວນນີ້ໄປຊາຟາຣີເວີນກຸງເທບ ເພື່ອຮັບບັດເຂົ້າຊົມສວນສັດເປີດຂອງຢູ່ຊາຟາຣີເວີນນີ້ເນາະ. ບັດນີ້ 9 ໂມງຫາ 14 ໂມງຫາ 2 ໂມງ 9 ໂມງຫາ 2 ໂມງນີ້ເຮົາຢູ່ໃນສວນສັດຊາຟາຣີເວີນເນາະ. ເຂົ້າຊົມສວນສັດເປີດ ຊົມສະຖານການສະແດງຕ່າງໆ ຕາມໄກພາໄປ ຕາມທີມງານພາໄປເດີ. ເຮົາພັດທະນາທ່ຽວທີ່ນັ້ນ ມັນມີຢູ່ໃນຫັ້ນໝົດແລ້ວ ຢູ່ໃນບັດແລ້ວ ບໍ່ໄດ້ເສຍຫຍັງໃດ. ເຮົາຊິເສຍ ເພາະເຮົາຢາກໄປຊື້ຫຍັງເພີ່ມເຕີມ ຊື້ສິນຄ້າທີ່ແບບເປັນທີ່ລະລຶກ ຫຼືໄປຖ່າຍຮູບກັບເສືອກັບຫຍັງແລ້ວແຕ່ເຮົາ ຫຼືຍ່າງຊື່ໆ ເຂົາກໍຖ່າຍຮູບໄດ້. ແມ່ນ ຄ້າຍໆ ຈັ່ງຊັ້ນ ແລ້ວແຕ່ເຮົາເທົ່ານັ້ນເນາະ. ຕອນນີ້ ແຕ່ວ່າອາຫານແບບນັ້ນຄືກັນ ຄືເຂົາຊິມີບັດໃຫ້ເຮົາຮຽບຮ້ອຍແລ້ວເດີ. ເຂົ້າຊົມສວນສັດເປີດຮຽບຮ້ອຍ ຮອດ 2 ໂມງ ຮອດ 2 ໂມງປຶບ ຕ້ອງໄດ້ຂຶ້ນລົດເດ້. ນີ້ເຂົາເຈົ້າຂຽນເລດໄວ້ 2 ໂມງເຄິ່ງເພິ່ນເລດຄືກັນ ແຕ່ວ່າກໍຈິງແຕ່ຄັນ 2 ໂມງຕົງກໍດີ. ເພາະຫຍັງ? ເພາະວ່າເຮົາຊິຢູ່ໃນລົດອີກປະມານ 2 ຊົ່ວໂມງ. ເປັນຫຍັງ? ໄປຈັນທະບູລີ ຈັນມ່ວນເນຍ ເຫື່ອກໍເຊົາແຕກແລ້ວ ວ່າຊັ້ນວ່ານະ. ກໍຊິໄປເຂົ້າຫ້ອງນ້ຳກໍຕາມທາງເໝືອນເດີມ ກວດສອບຊ່ອຍກັນເໝືອນເດີມ. ຕອນນີ້ໄປຈັງຫວັດຈັນທະບູລີ ໄປຮ່ວມງານວຽກທີ່ສາຂາພາສໂກຈັນທະບູລີ. ຕອນນີ້ແມ່ນຊຸດສວຍງາມເນາະ ຕຽມໄວ້ນຳ ເພາະວ່າຊິມີເວລາປະມານເກືອບ 10-20 ນາທີໃນການປ່ຽນ ເພື່ອມາເຕັ້ນມາສະຫຼົບ ຫຼືວ່າຫ້ອງນ້ຳກໍແລ້ວແຕ່ນະ. ດຽວມື້ແລງຂ້າພະເຈົ້າຊິຄຸຍກັບທ່ານຮອງເລື່ອງນີ້ແຫຼະ ເພາະວ່າຄັນສົ່ງເພິ່ນກໍວາງຊິອອກມານີ້ເນາະ. ຕອນນີ້ແມ່ນວ່າເຮົາຊິເດີນທາງຮອດປະມານ 6 ໂມງເຄິ່ງນີ້ຕາມເປົ້າໝາຍ ແລະ ບັດນີ້ເຮົາຊິຮ່ວມງານລ້ຽງນັ້ນຕັ້ງແຕ່ 6 ໂມງເຄິ່ງຮອດ 10 ໂມງກາງຄືນ. ງານໂຕະຈີນ ນັກຮ້ອງຕ່າງໆ ລົງຕ່າງໆນະ ຕອນນີ້ແມ່ນສະໜຸກສະໜານມ່ວນນຳກັນເນາະ. ຫຼັງຈາກນັ້ນເຮົາເຂົ້າທີ່ພັກ ເຂົ້າທີ່ພັກກໍແມ່ນໄປທີ່ຫາດຊາຍທອງ ທີ່ພັກນອນ ຕື່ນເຂົ້າມາບັດນີ້ 7 ໂມງຮອດ 9 ໂມງເຊົ້າແມ່ນອາຫານເຊົ້າຢູ່ຣີສອດ. ໃຜຢາກໄປກິນກໍຕາມນັ້ນເດີ ເພາະວ່າມັນຟຣີຢູ່ໃນບັດເລີຍເນາະ. ອາຫານເຂົາກໍເປີດໃຫ້ເຮົາ ລະຫວ່າງນີ້ເດີ ເກີນນີ້ບໍ່ມີອາຫານກິນເດ້ ເຂົາປິດ. ເພິ່ນເອົາໄປຈັ່ງໃດກໍໄດ້ ຂຽນໄວ້ເພື່ອຫຍັງ? ເພາະວ່າອັນນີ້ມັນສິດທິຂອງທີ່ພັກເຂົາ ບໍ່ແມ່ນເຮົາເນາະ. ບັດນີ້ກິນອາຫານເຊົ້າແລ້ວ ບັດນີ້ລະຫວ່າງ 10 ໂມງຫາ 11 ໂມງນີ້ ທີ່ຈິງເຮົາຫຼິ້ນຕັ້ງແຕ່ 7 ໂມງ 9 ໂມງໄປຕໍ່ໄປແລ້ວ ແຕ່ເຮົາຂຽນຕົວເລກໄວ້ຊື່ໆ. ຫຼິ້ນນ້ຳທະເລເນາະ ຢູ່ທີ່ຫາດເຈົ້າລາວ ຫາດສະອາດງາມຕາ ທີ່ໄປງາມບໍ່? ງາມເນາະ ຫາດເນາະ. ຢາກຫຼິ້ນບານານາໂບດ ຢາກຫຼິ້ນຫຍັງແລ້ວແຕ່ເຕັມທີ່. ຮອບນີ້ຜູ້ໃດໄປ ຮອບກ່ອນບໍ່ໄດ້ຫຼິ້ນກໍຫຼິ້ນໂລດຮອບນີ້ເນາະ. ໂຕນີ້ໃຜມີຂີ້ຫີນຂີ້ກາກໄປໃນພາບບົວ ໄປຮອດພຸ້ນເຊົາເລີຍ ເຊົາເລີຍເດີ ເດີ. ຕອນນີ້ແມ່ນ ອັນນີ້ເນາະ. ຫຼັງຈາກນັ້ນແລ້ວ ບັດນີ້ 11 ໂມງເຄິ່ງເດີ ເຊັກເອົາ ເພາະວ່າເຊັກເອົາຄືອອກຈາກນີ້ ໃຫ້ໃສ່ເສື້ອຄໍກົມສີບົວ ເພິ່ນຈະໃຫ້ສີບົວຕອນກັບເດ້ ໃສ່ຄືກັນເບິດມື້ນີ້. ເຊັກເອົາ ເອົາກະເປົາມາປະໄວ້ ປະໄວ້ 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 ແລ້ວເຮົາໄປຮັບປະທານອາຫານຢູ່ຫ້ອງອາຫານທີ່ເຮົາໄປຮອບກ່ອນເນາະ. ເຕັມມາເລີຍ ໃນຫ້ອງນັ້ນ ໂຕເຮົາເຕັມເລີຍນະ ເຕັມເລີຍເນາະ. ຮັບປະທານອາຫານບໍລິສັດ ຄືຈ່າຍອາຫານເພີ່ມອີກຮອບໜຶ່ງ ກໍຊິວ່າຕອນໄປບໍ່ໄດ້ຈ່າຍ ຕອນນີ້ມັນແຕກໄປໄດ້ ເຮົາຊິລວມມາດຽວ ບໍລິສັດຈະຈ່າຍຕົງໆໃຫ້ເລີຍ ມັນດີກວ່ານະ. ແຕ່ວ່າໂຕນີ້ກິນອາຫານທ່ຽງຮຽບຮ້ອຍໃນນີ້ແລ້ວເນາະ 12 ໂມງເລີ່ມເຄື່ອນທັບໄປອອກຈາກນັ້ນ ເດີນທາງມາເລີຍ ແລ້ວກໍຈະມີກິດຈະກຳຕ່າງໆໃນລົດຈົນຮອດດ່ານເໝືອນເດີມ. ໂອເຄບໍ່ໂຕນີ້? ກໍເປັນຕຳຫຼວດເດ້ເນາະ ມາບອກເນາະ. ໂອເຄ ນີ້ຄືລາຍລະອຽດເດີ. ອ້າວ ຕອນນີ້ສິ່ງທີ່ຢາກໃຫ້ຮູ້ກໍຄື ນີ້ແຫຼະຄັບເນາະ ລາຍຊື່ແຕ່ລະບັດເນາະ ຂ້ອຍເບິ່ງໄປຕິດໄດ້ນີ້ ໄປເຮັດໃຫ້ມັນແລ້ວ ມື້ອື່ນຕ່າງໆໃຫ້ມັນແລ້ວເບິດເນາະ ໂຕນີ້. ໃຫ້ມັນຈົບ ລາຍຊື່ໂຕນີ້ບັດໜຶ່ງ ອາຈານນັດກໍແຈ້ງມານີ້ແຫຼະ. ໂອເຄເນາະ ປະມານນີ້ ເອົາສ່ຳນີ້ເດີ ມື້ນີ້ເດີ. ບໍ່ມີຫຍັງດອກ ກໍເອົາຄວາມອັນນັ້ນ ວາງແຜນກັນໄປນຳ ເອົາໂຄງການນີ້ໄປກ່ອນ ມື້ອື່ນຈະຄ່ອຍຢູ່ໃນຂໍ້ຕົກລົງ. ຕອນນີ້ມີແຕ່ວ່ານັກຮຽນເດີ ຜູ້ໃດຢາກເປັນນັກຮຽນວິຊາການເນາະ ນັກຮຽນວິຊາການ ຜູ້ໃດຢາກເປັນທີ່ພ້ອມແດ່ ກະແຈ້ງຊື່ໄດ້ເດີ. ທີ່ຖາມຕົງໆຄື ພໍ່ສຸໄທນີ້ພ້ອມບໍ່? ຢາກເປັນບໍ່? ຄັນເປັນແປວ່າລູກຊິເລີ່ມປະກົດ ພໍ່ໃຫຍ່ເຮົານີ້ເປັນບໍ່? ເປັນບໍ່? ຊິຖາມ ຄືນັກຮຽນວິຊາການໝາຍຄວາມວ່າຈັ່ງຊີ້ເດີ. ທ່ານຮອງລາວກໍບອກນີ້ເນາະ ທ່ານບອກ ທ່ານຮອງລາວບອກບໍ່? ວິຊາການເພິ່ນບອກເນາະ. ໂອ້ຍ ແມ່ນນັກຮຽນວິຊາການທີ່ບໍລິຫານ ໝາຍຄວາມວ່າເຫັນສູດອາຈານດອນຍິງໃສ່ບໍ່? ສູດ 16 ນະ ເພາະວ່າຄະນະນີ້ເຂົາຈະດູແລອີກແບບໜຶ່ງ ຄືສູດນັ້ນແຫຼະ ຄວາມໝາຍກໍຄື ເຮົາໄປຮຽນທິດສະດີໂດຍທີ່ປະທານສອນແລ້ວ ກໍເລີຍໄປລົງວຽກ ລົງວຽກຈິງເອົາໄປນຳ ບໍ່ແມ່ນເອົາໄປພ້ອມກັນເດ້ ຄືຕົວຢ່າງເຂດນີ້ເອົາໄປສະຫຼັບກັນໄປສະຫຼັບກັນ ເປັນແລ້ວເຮົາຊິເປີດບ້ານເມືອງໃຫ້ ເຈົ້າກົດໝາຍເລີຍ ເຫັນບໍ່? ຕົວຢ່າງຄືໄອ້ຍອດຊາຍລາວເປັນແລ້ວ ຄະນະເຮົາຜະລິດມາເປັນ ຜະລິດໃຫ້ມາເປັນຄືລຸ້ນແລກເຮົານີ້ນະ ຄືລຸ້ນທີ່ເຂົາລົງເອງ ໂດຍທີ່ບໍ່ມີຄົນອື່ນໄປເດ້ ແຕ່ວ່າປະທານຈະຮັບຜິດຊອບສອນງານຈິງ ເມື່ອເປັນແລ້ວຜ່ານແລ້ວ ເຮົາຊິມອບວຽກ ຄືປາກຊ່ອງ ເລີ່ມຕົ້ນທຳອິດຈັ່ງໃດ ແລ່ນເອກະສານ ເປີດ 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 ແລ້ວກໍທຳອິດກໍຊິໄປກັບຍອດກ່ອນ ໄປຝຶກຍອດ ຝຶກຂອງຍອດເບິດ ຫຼັງຈາກແລ້ວມັນກໍຊິມອບໃຫ້ໄປເອງ ເຂົ້າໃຈບໍ່? ຄວາມໝາຍຫຼັງຈາກນັ້ນກໍ ຫຼັງຈາກທີ່ເຮົາເກັ່ງເລື່ອງວິຊາການສອນໄດ້ ຈັ່ງມາຍັງພິເສດ ມັນເປັນຂໍ້ຂອງມັນໄປ. ຕອນນີ້ມີແຕ່ເຮົາຍັບມາໂຕນີ້ເຂົ້າມາກ່ອນໃນນາມຂອງນັກຮຽນ ເພາະວ່ານັກຮຽນຂອງບໍລິຫານ ກໍຈະຖາມ ອ້າວ ຕອນນີ້ ຖາມເລີຍຢູ່ນີ້ ໜຶ່ງ ມັນຊິມີບິວ ບິວນີ້ພ້ອມບໍ່? ບິວນີ້ພ້ອມຢູ່ແລ້ວ ທີ່ຈິງບິວກໍເໝາະສົມເປັນແລ້ວ ເພາະວ່າລາວຝຶກມາຫຼາຍ ແຕ່ວ່າມັນບໍ່ທັນເປັນກຸ່ມ ມັນບໍ່ຄື ເອົາແບບຕົງໆຊະ. ເພັດສົມບູນພ້ອມບໍ່? ພ້ອມເນາະ ພ້ອມເຈົ້າເນາະ. ໂອເຄ ເພັດສົມບູນພ້ອມ ເພັດສົມບູນນີ້ຕ້ອງເອື້ອຍສຸມໃຫ້ເປັນກຳມະການຢ່າງດຽວ ເພາະວ່າລາວຊິມາຢືນເວົ້າຊື່ໆ ລາວຊິຊ່ອຍຊື່ໆ ມີແຕ່ເອົາລາວມາ ຄົນທີ່ຂໍໄດ້ເບິ່ງ ເອົາແຕ່ຄົນທີ່ຈົບມາແລ້ວກ່ອນທີ່ເປັນທາງການ ໜຶ່ງ ບິວເນາະ ສອງ ເພັດສົມບູນເດີ ສາມ ເພັດປາກຊ່ອງ ປາກຊ່ອງ ສີ່ ເພັດແກ້ວມັງກອນ ຫ້າ ເພັດປະຕູໄຊ. ອັນນີ້ຄືຄົນທີ່ ເອົາງ່າຍຊະ ຜູ້ໃດທີ່ບອກວ່າໄປຮຽນນຳປະທານແລ້ວ ກັບມາຂ້ອຍຊິເວົ້າເອງເອີງເອງ ເພາະວ່າຂ້ອຍມີແຕ່ໜ້າທີ່ສອນເຈົ້າ ແລ້ວຂ້ອຍຊິໝູນລ້ານເຈົ້າ ເວົ້າໃຫ້ເຫັນພາບເລີຍນະ ໝູນໆໆ ແລ້ວຂ້ອຍໃຫ້ເຈົ້າໄປເຮັດເອງ ເຈົ້າກໍເດີນຂອງເຈົ້າໄປເນາະ ເບິດລ້ານແລ້ວຂ້ອຍກໍຊິໝູນຕໍ່ ເຂົ້າໃຈຄວາມໝາຍນະ. ແລກໆນີ້ຂ້ອຍພາໄປເຮັດເບິດ ເພາະວ່າຂ້ອຍຊິສອນເຈົ້າວ່າເຮັດສຳລັບເຮັດຈັ່ງໃດ ແລ້ວໄປຈັ່ງໃດ ຂ້ອຍກໍໃຫ້ເຈົ້າໄປເບິ່ງນຳຂ້ອຍອີກຊີ້ນະ ບໍ່ມີແຕ່ວ່າເຂດເທົ່າໃດ ຕົວຢ່າງຄືຖ້າມີງານໄປສາລະວັນ ເອົາຄິວໃຜວ່າງ ສົມມຸດວ່າເຮົາວ່າງເບິ່ງມາ ແລ້ວເຮົາຂຶ້ນລົດໄປນຳກັນ ໄປເບິ່ງນຳກັນ ກໍຊິໃຫ້ຊ່ອຍເພິ່ນນະ ເປັນຈັ່ງຊີ້ເດີ ຄືບອກ ລຸ້ນແລກທີ່ເບິ່ງນີ້ເຂົາໄປ ແຕ່ລະຄົນກໍປະທານສອນເບິ່ງໄດ້ຈັ່ງໃດ ອາຈານອັນນັ້ນກໍແມ່ນທີ່ເຮົາໄປຮຽນເນາະ. ບິວນີ້ເອົາຕົງໆມາ ທີ່ບິວຊິສົ່ງເປັນແນວນີ້ຫວາ ເຮົາກໍເຫັນເນາະ ແຕ່ລາວກໍຍັງເກັ່ງນະ ທຸກຄົນເປັນໝົດ ຕົວນີ້ກໍເລີຍວ່າເຮົາສະໜັບສະໜູນລາວຕົວນີ້ເນາະ. ຜູ້ໃດອີກ ເພາະວ່າຄືພວກນີ້ຄືບໍ່ສະເໜີ ເພາະວ່າຢ້ານບໍ່ຕິດພາກລັດເກົາຫຼີ ກໍເລີຍວ່າບໍ່ເປັນຫຍັງ ຄວາມໝາຍນະ ຄືຄວາມໝາຍຄືຄົນທີ່ໄດ້ຮັບມາຕົວນີ້ນະ ຄວາມໝາຍນະ ບໍ່ແມ່ນພວກເຮົານີ້ ບໍ່ແມ່ນໄດ້ ຄືຜັງຕົວນີ້ໃຫ້ເຂົ້າໃຈຊີ້ເດີ ເຂົ້າໃຈຊີ້ເດີ ເຈົ້າໜ້າທີ່ເຂົາຊິບໍ່ເຂົ້າໃຈວ່າແມ່ນຫຍັງເນາະ ເຂົາຢາກມີໂຄງການນີ້ ນີ້ ທຳບໍ່ຕິດເດີ ຊິວ່າ ໂອ້ ກູນີ້ຜິດບໍ່ ບໍ່ຜິດບໍ່ ເຈົ້າບໍ່ໄດ້ຜິດຈັກຄົນ ບໍ່ໄດ້ໃຫ້ເຈົ້າຜິດໃດ ແຕ່ເບິ່ງຕົວນີ້ ທຳບໍ່ຕິດ ໃຫ້ເຂົ້າໃຈເດີ ທາງບໍລິຫານ ນີ້ທ່ານ ບໍລິສັດເປັນຊີ້ເດີ ມັນຊິມີບໍລິສັດ ບໍລິສັດຄືຂ້າພະເຈົ້າເປັນບໍລິສັດ ທ່ານລອງເປັນບໍລິສັດເດີ ເຂົາເປັນບໍລິສັດ ພວກນີ້ນີ້ເຂົາເຮັດວຽກນິຕິກຳກັບຂອງບໍລິສັດ ເຂົາມີເງິນເດືອນບໍລິສັດ ເຂົ້າໃຈຊະ ເຮົານີ້ບໍ່ມີ ເຂົ້າໃຈບໍ່? ແຕ່ທ່ານລອງນີ້ຊິລົງວຽກຫຼືບໍ່ລົງວຽກ ເຂົາກໍມີລາຍໄດ້ ເຂົ້າໃຈບໍ່? ເອົາ ເວົ້າເຂົ້າໃຈຊະ ເຂົາຊິເຮັດຕາມທີ່ປະທານບອກ ເຂົາໄປເນາະ ລາງເທື່ອກໍທີມອື່ນບໍ່ແມ່ນທີມລາວ ລາວກໍໄປ ເປັນຫຍັງໄປ? ເພາະວ່າເຂົາເປັນນິຕິກຳບໍລິສັດເດ້ ເຂົາບໍ່ແມ່ນຄືເຮົາເປັນ ກໍຊິເວົ້າເຂົ້າໃຈຊີ້ຊະ ກໍເລີຍວ່າລະຫວ່າງປະທານ ຫຼືວ່າທ່ານລອງປະທານ ຫຼືຄະນະຕ່າງໆເນີ້ຍ ເຂົາມີໜ້າທີ່ເຮັດຕົວນີ້ ກໍຄືນິຕິກຳການຕະຫຼາດ ເອົາພວກເຮົາມາແທນເຂົາກໍໄດ້ ເພາະເຮົາບໍ່ຈັກເລື່ອງຕົງນີ້ ບໍ່ຈັກຮອດບັນຊີ ບໍ່ຈັກຮອດກົດໝາຍ ບໍ່ຈັກຫຍັງ ຫຼືໃຜຈັກບໍ່ ແມ່ນບໍ່? ແລ່ນເອກະສານນີ້ບໍ່ຈັກຊ້ຳ ສະນັ້ນວຽກຄົນລະອັນກັນ ຕົວນີ້ວຽກເຂົາ ຢ່າໄປແຕະຕ້ອງວຽກເຂົາເດີ ວ່າ ເອີຍ ຕະຫຼາດເຮັດທີ່ຂາຍເກັ່ງລາວຂາຍ ເພິ່ນຊິວ່າ ໄປຂາຍທີ່ສູ້ລາວໄດ້ບໍ່ ເທົ່ານັ້ນແຫຼະ ໝາຍເຖິງວ່າ ເຫັນບໍ່? ແຕ່ວ່າທຸກຄົນເຂົາຕ້ອງເປັນມາກ່ອນແລ້ວ ເຂົາຕ້ອງຈັກມາແລ້ວ ນີ້ຄືລະວຽກຄົນລະອັນກັນ ຖ້າເປັນເລື່ອງໂອກາດຕ່າງໆ ສອງ ອັນນີ້ຜູ້ຈັດການ ຜູ້ຈັດການຄືເອນີ້ ໃນນາມຜູ້ຈັດການ ແຕ່ຜູ້ຈັດການຄົນນັ້ນຄືມັນມີປະທານຢູ່ ກໍເລີຍເອີ້ນວ່າສຳນັກງານໃຫຍ່ ແຕ່ຄັນຜູ້ຈັດການຕາມແຂວງ ຕ້ອງເຮັດຕາມນີ້ ຢູ່ນີ້ລາວກໍຕ້ອງເຮັດກໍໄດ້ ເພາະວ່າລາວເຮັດວຽກແທນປະທານນີ້ ເອີ້ນວ່າແທນໜ້າ ເພາະເຂົາບໍ່ໄດ້ມາຕະຫຼອດນີ້ ຢູ່ພຸ້ນລາວກໍມາແທນໜ້າ ຜົວກັບເມຍ ຊິວ່າຈັ່ງໃດເນາະ ເ ກີນປະເທດນະ ແຕ່ຖ້າວ່າຜູ້ຈັດການເກີດວ່າສາລະວັນບໍ່ ເຊກອງບໍ່ ເຈົ້າເປັນຄືເມຍຂ້ອຍບໍ່ໄດ້ ເຂົ້າໃຈບໍ່? ເປັນຜູ້ຈັດການສຳນັກງານໃຫຍ່ ເຈົ້າບໍ່ແມ່ນເມຍຂ້ອຍ ເຂົ້າໃຈຊິໃຊ່ເນາະ? ເອົາຂ້ອຍເປັນເມຍຕິ ຂ້ອຍກໍບໍ່ເອົາ ບໍ່ໄດ້ ຂ້ອຍບໍ່ເອົານະ ຂ້ອຍພໍແລ້ວ ບໍ່ໄດ້ນະ ເຂົ້າໃຈບໍ່? ເຂົ້າໃຈບໍ່? ຜູ້ຈັດການສາຂານີ້ມີໜ້າທີ່ເຮັດໜຶ່ງ ພີ ແພັກເກີດໂປຣໂມຊັນ ເຫັນບໍ່? ເວລາໂປຣໂມຊັນຕ່າງໆ ລາວຕ້ອງເປັນຄົນເຮັດ ແບບປະສານກັບໄທ ບັດນີ້ເວລາຈະເປັນສາຂາພຸ້ນ ຈະຕ້ອງປະສານກັບລາວ ແມ່ນບໍ່? ເພາະເຈົ້າບໍ່ມີສິດໄປປະສານກັບໄທເດ້ ຄວາມໝາຍນະ ນັ້ນແຫຼະ ກໍເລີຍວ່າວຽກເຂົາຫັ້ນຄືມີໜ້າທີ່ເຮັດໜຶ່ງ ພີ ກິດຈະກຳໜຶ່ງ ພີ ເຮົາເຮັດນີ້ ມີແພັກເກີດ ວາງແຜນງານ ແລະ ໂປຣໂມຊັນຕ່າງໆ ອັນນີ້ຄືວຽກຜູ້ຈັດການ ໂອເຄເນາະ ເຂົ້າໃຈເນາະ? ບໍ່ແມ່ນອັນດຽວກັນເດີ ຖ້າຈະໂມ້ ຄັນຈະໂມ້ຈະຜິດໄດ໋ ບໍລິສັດເຂົາບໍ່ໄດ້ຂຶ້ນນຳເຮົາ ບັດຄະນະອາຈານຢູ່ແດງນີ້ ເຂົາມີໜ້າທີ່ເຮັດ S3 ວຽກເຂົາ ເວລາມີ S3 ເວີ PG PTC STP ນີ້ເປັນວຽກເຂົາໃຫ້ສອນ ປະທານບໍ່ມາກໍໄດ້ ຄືໄປເວີ PG ອະນາຄົດໄປອາດຈະມີແຕ່ເຂົານະກໍໄດ້ ແຕ່ວ່າຕອນແລກນີ້ມັນຕ້ອງຊ່ອຍກັນກ່ອນ ເພາະເຮົາກໍບໍ່ທັນໄດ້ ເອີ້ນວ່າ ມັນຍັງຕ້ອງອາໄສກັນນະ ເພາະວ່າໄທຍັງມາເນາະ ເຮົາກໍຍັງໄປນະ ກໍເລີຍວ່າ ນີ້ S3 ເວີ PG ມັນເປັນວຽກຂອງຄະນະອາຈານເຂົາ ກໍເລີຍສູດແດງ ເຂົ້າໃຈເນາະ ເຂົ້າໃຈຄວາມໝາຍເນາະ? ສະນັ້ນວຽກເຂົາຈະເຮັດຕົວນີ້ເປັນຫຼັກ ແຕ່ຄັນເຈົ້າຢາກເປັນສູດແດງ ເຈົ້າກໍຕ້ອງມາເຮັດຕົວນີ້ ມາເປັນອາຈານສອນຄືເຂົາໄດ້ ຄວາມໝາຍຫັ້ນນະ ບໍ່ແມ່ນວ່າເອົາຄົນມາຊື່ໆ ບໍ່ແມ່ນ ເຈົ້າຕ້ອງເປັນອາຈານສອນ ໃຫ້ຄວາມຮູ້ມີຫົວຂໍ້ ແລ້ວຖ້າເຂົາເຊື່ອເຈົ້າ ເຂົາຟັງເຈົ້າແລ້ວເຂົາເຮັດງານໄດ້ ເຈົ້າຈະເປັນສູດແດງນັ້ນ ເຂົ້າໃຈບໍ່ຄວາມໝາຍເນາະ? ນີ້ເອົາແບບລະອຽດສຸດສັ້ນໆເດ້ນີ້ ບັດນີ້ບໍລິຫານ ບັດນີ້ໄອ້ສູດທີ່ ດຽວນີ້ມີແຕ່ຍອດຍິງຄົນດຽວທີ່ໄດ້ໃຊ້ ກໍອື່ນເຂົາຍ້າຍໄປແລ້ວ ເພາະຍອດຍິງເຂົາເຮັດຕົວນີ້ໄດ້ ລາວບໍ່ໄດ້ຜິດໃດ ຖ້າເປັນສູດລູກຄ້າກໍບໍ່ໄດ້ຜິດໃດ ຄວາມໝາຍຄືເຮັດໜ້າວຽກເຂົາແລ້ວກໍຈົບ ແຕ່ບໍລິສັດກໍຍັງເອີ້ນພວກເຮົານີ້ມາຫາປະທານຄືເກົ່າ ຄວາມໝາຍເຂົ້າໃຈບໍ່? ເອີ້ນວ່າເຮັດຕາມບົດບາດເຈົ້າຂອງກໍພໍ ດີເກັ່ງຂອງເຮົາກໍພໍ ບໍ່ຕ້ອງໄປຄິດຈັ່ງຊີ້ ຄັນເຮັດບໍ່ໄດ້ ເຂົາບໍ່ໄດ້ຜິດເນາະ. ຕົວຢ່າງຄືບໍລິຫານມີໜ້າທີ່ເຮັດ S1 S1 ຮ່ວມກັບພາກລັດ ເວລາເຮົາເຮັດ S1 ຢູ່ໃສຮ່ວມກັບພາກລັດແລ້ວປັບ ກໍຕ້ອງມີຈັດ OPP ຢູ່ໃນເມືອງນັ້ນ ເຂົ້າໃຈບໍ່ຄວາມໝາຍ? ສະນັ້ນໃຫ້ບອກ ບໍ່ວ່າຈະເປັນທ່າແຕງ ຫຼືຊິເຮັດຢູ່ປາກຊ່ອງ ຫຼືຊິເຮັດຢູ່ແຂວງໃດກໍຕາມ ຖ້າເປີດ S1 ໄປແລ້ວ ຈະຕ້ອງມີລວມ OPP ໃຫຍ່ຂອງຫ້ອງປະຊຸມບໍລິສັດເຂົາຊິດູແລເອງ. ອັນນີ້ເຂົາເອີ້ນວ່າບໍລິຫານ. ສະນັ້ນເລີຍວ່າປະທານຕອນນີ້ນີ້ກຳລັງຕ້ອງການບໍລິຫານ ເພາະອາຈານນີ້ເຮົາບອກເຂົາໄປແລ້ວເດ້ ເຂົາເຮັດໄດ້ແລ້ວ ເຂົາໄປວາງແຜນແບບເຂົາ ເຂົາໄປເຮັດຕົວນີ້ເຂົາຈະຜິດ. ນີ້ປະກັນນີ້ຂຶ້ນມາບັດນີ້ ກໍເລີຍມາລົມກັນເມື່ອກີ້ ຈັກຄົນ ເຫັນບໍ່? ຈັກຄົນ ຈັກຄົນ. ສະນັ້ນ ຖ້າວ່າເຈົ້າຄິດວ່າເຈົ້າມາຮຽນນຳຂ້ອຍແລ້ວ ເຈົ້າຊິເຮັດ S1 ເອງໄດ້ ຕັ້ງໃຈເຮັດໃຫ້ມັນໄດ້ ໂດຍທີ່ບໍ່ມີປະທານໄປ ບໍ່ມີຜູ້ໃດໄປ ມີແຕ່ຂ້ອຍກັບທີມຂ້ອຍເຮັດ ກັບພາກລັດໄປນຳ ແລ້ວກໍເຂົາເຊື່ອຖືເຈົ້າໄດ້ ແລ້ວກໍຂ້ອຍຊິລວມຄົນເຮັດ OPP ເອງໄດ້ຢູ່ໃນເມືອງນັ້ນ ຄືເຂົາເຮັດໄດ້ ຂ້ອຍຊິເຮັດໄດ້ ເຈົ້າມາ ເຂົ້າໃຈຄວາມໝາຍບໍ່? ເຈົ້າມາ ສ່ວນລາຍລະອຽດຂ້ອຍຊິສອນຕົວເອງດອກ ເຮັດຈັ່ງໃດ. ຄັນຢາກເຮັດບໍ່ໄດ້ ຄືບໍ່ທັນຮຽນ ຂ້ອຍບໍ່ໃຫ້ເຈົ້າຮຽນຕອນນີ້ນະ ຕົວນີ້ຂ້ອຍຊິເອົາເຈົ້າໄປຮຽນ. ທຸກຄົນຊິເຮັດເປັນບໍ່? ແຕ່ລະຄົນມາ ເຂົາກໍບໍ່ເປັນຄືກັນ ເຂົາໄປຮຽນນີ້ແຫຼະ ເຂົາຈະເປັນແມ່ນບໍ່? ເຂົາເຈົ້າຊິພ້ອມເປັນແບບນີ້ ເຈົ້າມາຮຽນເດີ ຂ້ອຍຊິພາເຈົ້າເຮັດ. ບາດນີ້ບຸດຂອງເຮົາຮຽນຈົບ ຫຼັກສູດຟຣີ ບໍ່ໄດ້ເອົາ ບໍ່ໄດ້ເສຍຫຍັງເລີຍ ແລ້ວໃຫ້ເງິນອີກ 3 ລ້ານເນາະ. 3 ລ້ານບໍ່? 3 ລ້ານເນາະ 3 ລ້ານ. ໝາຍວ່າເຈົ້າຮຽນຈົບນຳຂ້ອຍປຶບ ແລ້ວບໍ່ແມ່ນຮຽນຈົບ ຮຽນຈົບແລ້ວເຈົ້າເຮັດ ຢ່າງຄືຮຽນຈົບແລ້ວປັບ ພໍສຸດທ້າຍຮຽນຈົບປັບ ພໍສຸດທ້າຍເອົາເມືອງໃດເປີດ ລູກກໍພາແລ່ນເອກະສານເອງ ພາເຮັດເອງ ເຮັດເອງແລ້ວພໍລົງເດີ ພໍເຮັດໄດ້ ອຸປະກອນຕ່າງໆ ແລ້ວລູກຊິຫາ ເອີ້ນວ່າຈາກບໍລິສັດໃຫ້ຢືມໃຊ້ນະ ພໍເຮັດໄປ ຊິສອນເອງເນາະ. ວ່າໜ້າລູກສອນຄົນບໍ່ມີໃຜບໍ່ເກັ່ງ ເກັ່ງເນາະ ມີລູກໄປສອນຢູ່ບໍ່ອີກໜຶ່ງ. ບາດນີ້ກໍຄືເມື່ອພໍ່ເກັ່ງແລ້ວ ບາດນີ້ພໍ່ຈັບພໍ່ລົງເອງ ພໍ່ລົງເອງ ບາດນີ້ລູກກໍຊິບອກວິທີວ່າ ພໍ່ ຫຼັງຈາກເຮັດຕົວນີ້ແລ້ວ ບາດນີ້ເຮົາຊິຈັດກຸ່ມພີເດີ ຢູ່ເມືອງໃດທີ່ພໍ່ເດີ ເຮັດແລ້ວປຶບ ບາດນີ້ເກີດຜົນລັບຈາກມືພໍ່ເອງຂຶ້ນໄປ ເຮັດໄດ້ປຶບ ຈົບໄປປັບ ຕັດສູດເນາະ ມອບສູດ ມອບສູດປຶບ ລູກໃຫ້ເງິນອີກ 3 ລ້ານ ເອົາບໍ່? ເອົາບໍ່? ຫາເງິນງ່າຍໆໄດ໋. ທາງອັນນັ້ນ ອາຈານຍອດໄຊວ່າ ເຊັດກູແລ້ວ ຈັ່ງນີ້ແລ້ວ ອັນນີ້ເນາະ ສະຫຼຸບແລ້ວຕົວນີ້ຄືເຮົາຈະເອົານັກຮຽນນີ້ຂຶ້ນມາ ໂອເຄເນາະ ເນາະ. ໃຫ້ຄູ່ຄົນ ໃຫ້ເຮັດໄດ້ ແມ່ນ ເພາະວ່າ າເວລາຈົບ ບໍ່ໄດ້ຈົບພ້ອມກັນເດ້. ຮຽນນຳກັນ ບໍ່ໄດ້ຈົບພ້ອມກັນເດ້. ຕອນທິດສະດີນີ້ຮຽນນຳກັນຢູ່ ແຕ່ຕອນປະຕິບັດຈິງມັນຮຽນຈົບຄົນລະລອບ ຄົນລະລອບເດ້. ເພາະວ່າເຮົາບໍ່ສາມາດໄປປັ້ນຫ້າຄົນເດ້ ມັນຊິໄປຈັ່ງໃດຂ້ອຍວ່ານີ້ ເຮັດບໍ່ໄດ້ເດ້. ເລີຍວ່າມັນຕ້ອງເອົາໄປແຕ່ລະຄົນ ບໍ່ຈັກສອງຄົນສະຫຼັບກັນໄດ້ ແລ້ວກໍສະຫຼັບໄປໃກ້ໆ. ອາດຈະປີນີ້ໝົດປີຊິບໍ່ຈົບບໍ່ຫ້າຄົນ ຫ້າຄົນກໍສາມຫ້າ 15 ຄົນ ເປັນ 15 ລ້ານເດ້ປີນີ້. ສະເພາະນີ້ບໍ່ທັນລວມອື່ນນະ ສະເພາະວ່າເຮົາຊິໃຫ້ ບໍ່ທັນລວມສູດອີກ ສູດກໍສູດ 2,000 ນະ 30,000 ບໍ່ ຫ້າຄົນ ເທົ່າໃດວະ 10,000 ເນາະ. ຕາຍແລ້ວ ໝື່ນ ໂອ້ຍ ຕາຍ ງົງແລ້ວວະ. ເຂົ້າໃຈເລີຍເນາະ ໂອເຄ ເຂົ້າໃຈເລີຍເນາະ. ບາດນີ້ແມ່ນວ່າ ບາດນີ້ກຳມະການບໍລິຫານ ກໍຄືເຮົາ ບາດນີ້ເຮົາບໍ່ຕ້ອງໄປເຮັດໂຕນີ້ນຳເຂົາກໍໄດ້ ແຕ່ບໍ່ຕ້ອງໄປນັ່ງອຸກໃຈເດ້ ບໍລິສັດເຂົາບໍ່ໄດ້ອອກແນວນັ້ນ. ເຮົາຕ້ອງເຂົ້າໃຈວ່າ ວຽກເຮົາບໍລິຫານຄືເຮັດ S2 ຄືເຮົາເປີດແລ້ວເຮົາຕາມ ເຫັນບໍ່ ຄືປາກຊ່ອງນີ້ທີ່ມັນກໍເລີ່ມຕາມນະ ເປີດ ມັນເປີດເທື່ອໜຶ່ງ ເປີດເພື່ອໃຫ້ເຂົາຮູ້ຈັກເອກະສານ. ພໍເປີດນັ້ນ ບ້ານເມືອງເຂົາຕ້ອງເອົາສະຖານທີ່ກົດໝາຍວ່າ ຄືບ້ານຫາໃຫ້ ແຕ່ເຮົາຕາມ ເຮົາເອົາເຮືອນສະມາຊິກມັນອອກ ນັ້ນເດ້. ບໍ່ແມ່ນໄປເປີດແລ້ວຈະໄປຢູ່ຕະຫຼາດ ມັນບໍ່ແມ່ນແນວນັ້ນເດ້. ຂອງຂ້ອຍຄົນດຽວມັນບໍ່ແມ່ນ ໃຜຈະປ່ຽນຈັກເທື່ອ. ມັນບໍ່ແມ່ນແນວນັ້ນເດ້. ເຂົາເຈົ້າວ່າເປີດແລ້ວກໍຕາມ ເປີດເພື່ອໃຫ້ເອກະສານມັນຖືກກົດໝາຍ. ເວລາຕາມໄປແລ້ວ ອຳນາດການປົກຄອງເຂົາບອກວ່າບໍ່ໄດ້ ເພາະວ່າເຂົາລົງເປີດແລ້ວເດ້. ເຂົາເຈົ້າເຂົ້າໄປນະ ອັນນີ້ໃຫ້ໄປເປີດແລ້ວໄປຍຶດຕະຫຼາດ ເຂົາວ່າເຈົ້າເຮັດຜິດ ຂ້ອຍບໍ່ເອົາເຈົ້າໃດ ກໍມັນບໍ່ແມ່ນ ບໍ່ແມ່ນແນວນັ້ນ. ທຸລະກິດຄັນບໍ່ມີການແຂ່ງຂັນ ບໍ່ແມ່ນທຸລະກິດ. ເມື່ອເຈົ້າເຮັດ S1 ເດີ ເບິ່ງເດີ ເປີດແລ້ວປຶບ ຖ້າມີຄົນແຂ່ງແລ້ວປັບ ເຈົ້າຕ້ອງມາຍັບມັນນີ້ ເຈົ້າຊິບໍ່ມີຄົນແຂ່ງ. ເມື່ອເຈົ້າເຮັດແລ້ວມີຄົນແຂ່ງປຶບ ເຈົ້າຕ້ອງຍັບມັນໃຫ້ໄດ້ ເຈົ້າບໍ່ມີຄົນແຂ່ງ. ເມື່ອນີ້ໄປຍັບມັນນີ້ ມັນບໍ່ມີຄົນແຂ່ງ. ເອີ້ນວ່າວິທີເຮັດ ບໍ່ແມ່ນວ່າເຮັດໂຕນີ້ໄດ້ແລ້ວ ສະມາຊິກມາເຮັດນຳ ມຶງເຮັດ ກູເຮັດ ມັນບໍ່ຊິບໍ່ໄດ້ ເຮັດມັນຈັ່ງຊີ້ໄດ້. ນີ້ຄືມັນມີວິທີການເບິດບຸກເນາະ. ເອົາ ບາດນີ້ມາເບິ່ງກຳມະການ ມີໜ້າທີ່ຕາມຕະຫຼາດທີ່ເຂົາເປີດແລ້ວ ເຮົາກໍຕາມ ຕາມຕົວຢ່າງຄື ເມືອງທ່າແຕງ ບ້ານນີ້ເຂົາເປີດແລ້ວ ຄົນໃຜ ມັນມີສະມາຊິກແມ່ແອນີ້ ກໍລົມກັນວ່າ ໂອ້ ກິນເຂົ້ານຳກັນເຮືອນນີ້ເຮືອນນີ້ ບໍ່ກ່ຽວກັບພະຍາບານເດ້ ເພາະວ່າເຂົາເປີດແລ້ວ. ເຂົາລົມແຕ່ສອງເຮືອນນັ້ນ ເຂົາຊິເອົາເຂົ້າມານັ່ງ ເຮືອນເຂົາຄືຕີເຂົາລົມ ເຂົາລົມຕາມຊື່ໆ ເຂົາບໍ່ໄດ້ເປີດເດ້. ຄັນເປີດມັນກໍວ່າພະຍາບານໃຫ້ສະຖານທີ່ ອັນພະຍາບານເຂົາໃຫ້ສະຖານທີ່ຈິງໆ ຕ້ອງມີເອກະສານຈາກເມືອງ ມັນຈັ່ງຖືກກົດໝາຍ. ກັບພະຍາບານລົມກັນເອງເຮືອນເຂົາ ສະແດງວ່າບໍ່ກ່ຽວກັບກົດໝາຍລະ ມັນກ່ຽວກັບວ່າເຈົ້າຂອງຖືກກັນ. ໃຫ້ເຂົ້າໃຈເອກະສານກ່ອນເດີ ເປັນຜູ້ບໍລິຫານຕົວນີ້ເດີນີ້ ຫາຄົນທີ່ເຮົາອອກບັນຊີໄດ້ ຕ້ອງມີຫຍັງກັນ ຕ້ອງມີຫຍັງກັນເນາະ. ອີກຫຼາຍຄົນຕ້ອງຮຽນ ແຕ່ວ່າຮຽນໃນສ່ວນຂອງ BTC STP ຢ້ຳນີ້ກ່ອນ ຢາກໃຫ້ລຸ້ນແຕ່ນີ້ມາຮຽນ ແຕ່ວ່າໃຫ້ຈົບຕົວນີ້ກ່ອນ ຖ້າຊັ້ນບໍ່ເຂົ້າໃຈຕົວເຮົາສອນນະ. ເພາະວ່າຄັນມາຮຽນນຳຂ້າພະເຈົ້າ ໝາຍວ່າທ່ານຕ້ອງສາມາດເຮັດເອງໄດ້. ລຸ້ນແກ້ວນີ້ເນາະ ຕໍ່ໄປກໍຕ້ອງມາຮຽນເປັນບໍລິຫານເດີ ແຕ່ວ່າຕ້ອງມາຜ່ານຕົວນີ້ກ່ອນ. ບາດນີ້ ຄັນຕາມໄດ້ແລ້ວບາດນີ້ເນາະ ບັດທວນຜູ້ນຳ P125 ເສື້ອກະດານ ເຂົາເປັນສອງຂໍ້ ຢາກໄປຂາຍກໍຂາຍ ຢາກຊື້ໃຊ້ກໍແລ້ວແຕ່ ເຂົາບໍ່ວ່າຫຍັງ. ເອົາເບິ່ງເດີ ງ່າຍກ່ອນ. ສັງເກດ ສັງເກດ ສັງເກດເດີ ເຂົາບໍ່ໄດ້ເວົ້າໃຫ້ເຈົ້າເດີ ໝາຍວ່າແຕ່ລະຄົນຈະເປັນອີ່ຫຍັງກໍໄດ້ ເຂົາບໍ່ໄດ້ວ່າຫຍັງ ແຕ່ວ່າຕ້ອງເຮັດໜ້າທີ່ເຈົ້າຂອງ ບໍ່ແມ່ນປິດມາ ຢາກໃສ່ສູດຂຶ້ນມາເລີຍ ວຽກບໍ່ເຮັດນະ ຢາກມາເປັນພີອາຈານ ແຕ່ວ່າວຽກບໍ່ເຮັດ ຊື້ຊື່ໆນີ້ແຫຼະ ຍາມໄປທ່ຽວຢາກໄປ ຢາກໃສ່ສູດ ບໍ່ໄດ້ແມ່ນໃດ ເຈົ້າບ້າເດີ ຂ້ອຍບໍ່ໄດ້ວ່າເດ້ ເຈົ້າບ້າຄົນດຽວ ໃສ່ສູດກຳມະການ ກໍໄປເລາະຂາຍຂອງ ຜູ້ໃສ່ສູດບໍລິຫານເລາະຂາຍ ມັນບໍ່ໄດ້ແມ່ນ ລະບົບມັນບໍ່ແມ່ນແນວນັ້ນ ເຂົ້າໃຈ ມັນບໍ່ໄດ້ແມ່ນເດ້ ຈະຕ້ອງເຮັດວຽກບໍລິຫານ ບໍລິສັດສົ່ງເສີມໃນການບໍລິຫານ ບໍ່ໄດ້ສົ່ງເສີມໃຫ້ເຈົ້າ ເຮົາເປັນບໍລິຫານແລ້ວ ຄືບໍ່ໃຫ້ລາຄາທີ່ເຂົາຈະຂາຍ ຕັດອອກໄປ ກໍເປັນຄົນຂາຍ ຄົນຂາຍກໍຫາໄດ້ເດີ ບໍ່ມີເຈົ້າກໍເອົາຄົນໃໝ່ມາ ບໍ່ໄດ້ຍາກນັກດີ ເຮົາໄປໄດ້ອອນຊອນ ເພາະຄົນທີ່ຂາຍ ຂາຍໂອກາດອື່ນໄປເລື້ອຍໆ ມັນຈະສູງຂຶ້ນ ສູງຂຶ້ນ. ຄັນກູບໍ່ຂາຍ ບໍລິສັດເຈັບເປ ຜູ້ໃດມັນເກັ່ງລະບາດນີ້ໃດ ຍ້ອນກູເລີຍຊິຂາຍໄດ້ ຜູ້ໃດບາດນີ້ມັນມາຈັ່ງຊັ້ນເດີ. ເອີຍ ບໍ່ຕ້ອງຖຽງເດີ ຂ້ອຍເຫັນມາຫຼາຍແລ້ວ ເຊົານະ ໄມ່ເອົາ ໄມ່ເອົາ ຊິໄປໄທເລື່ອງພາສາໄທມາຫຼາຍແລ້ວບັດນີ້ເນາະ ເນາະ ເຂົ້າໃຈເນາະ ເນາະ ເນາະ. ສະນັ້ນ ຕົວນີ້ທ່ານຊິເປັນຫຍັງ ເປັນຮອດແຕ່ສ່ຳນີ້ກໍພໍ. ຖ້າວ່າເຮົາກ່າວວ່າ ເອີ ຂ້ອຍຊິລົງເອງບໍ່ໄດ້ ຂ້ອຍຊິເປັນພິທີກອນເອງບໍ່ໄດ້ ຂ້ອຍຮຽນໃສກໍບໍ່ໄດ້ດອກ ກໍສ່ຳນີ້ ຄືແມ່ວາສະໜານີ້ ຄືວາສະໜາລາວຊິເປັນບໍລິຫານນີ້ ລາວກໍເປັນບໍ່ໄດ້ແລ້ວອະ. ນີ້ເອົາສ່ຳນີ້ກໍພໍ ລາວກໍບໍ່ໄດ້ຜິດເດ້. ບັດນີ້ເມື່ອເອົາເບິ່ງເດີ ແຜນມີສອງແຜນນະ ອະທິບາຍເພີ່ມເຕີມແຍກອີກບັດນີ້ ນີ້ ທ່ານຊິເຂົ້າໃຈວ່າ ທຸລະກິດຂອງເຮົາມັນມີສອງແຜນເດີ ຊິແຈ້ງໃຫ້ຟັງເດີ. ເຈົ້າໜ້າທີ່ວ່າ ໂອ້ ເຂົາຊິສຳເລັດໄດ້ຈັ່ງໃດ ມັນບໍ່ ເຈົ້າບໍ່ໄດ້ເຂົ້າໃຈທຸລະກິດຂະໜາດນັ້ນ. ເບິ່ງເດີ ໂມເດວບໍລິສັດເຮົາມີສອງແບບເດີ ມີຫຍັງ SLM ບວກ ເບິ່ງເດີ ວຽກມັນກໍມາມີສອງອັນແບບນີ້ ເງິນກໍມີສອງອັນແບບນີ້ ຄືວ່າ ຜັງຕົວນີ້ນີ້ແມ່ນ SLM. ບັດນີ້ໃນ SM ນີ້ ເຮົາເບິ່ງສູງສຸດໄດ້ແຕ່ສູດມ່ວງກໍພໍ ບໍ່ຕ້ອງມາກມາຍ. ຄັນຜູ້ຊິຄືກັນ ເຮົາເວົ້າສີ່ຫ້າຄົນ ເຂົາຢາກຂຶ້ນຕື່ມ ເຂົາວ່າເຮັດໄດ້ ເຂົາມາ ເຂົາກໍສົ່ງເສີມ ບໍລິສັດກໍຊິເປີດເມືອງໃຫ້ເຂົາອະນາຄົດໄປອີກແບບໜຶ່ງ ອາດຈະໄປຢູ່ຕ່າງແຂວງບໍ່ກໍແລ້ວແຕ່. ພວກນີ້ສາມາດອາດຈະຍັບມາຮອດຜູ້ຈັດການສາຂາໄດ້ເດ້ ຂຶ້ນໄປເລື້ອຍໆໄດ້ວ່າຊັ້ນຊະ. ເອົາເບິ່ງຊະບັດນີ້ ຕອນນີ້ແມ່ນຕຳແໜ່ງ SM ບັດນີ້ຕົວຢ່າງຄືແມ່ວາສະໜາ ແມ່ວາສະໜາ ໂອ້ ແມ່ໄດ້ໄປເປັນກຳມະການໃນ SM ເອົາສ່ຳນີ້ກໍພໍ. ບັດນີ້ຫຼັງຈາກນັ້ນເດ້ ກໍມີແຕ່ເຮັດໜ້າທີ່ຕົວນີ້ແມ່ນບໍ່ ເຮັດ S2 ຕາມ S2 ບໍ່ ແລ້ວກໍພໍ. ຫຼັງຈາກນັ້ນແລ້ວແມ່ນມຸ່ງ MM ເຮັດຈັ່ງໃດບາດນີ້ ຊິໃຫ້ເງິນມາໄດ້ 100,000 ບາດນີ້ ໃນຖັງ ກໍມາຮັບສູດຊິນເວີສະຕານີ້ ເຂົ້າໃຈຄວາມໝາຍວ່າຊັ້ນບໍ່? ເດີ ອັນນີ້ໃສ່ເບິ່ງນີ້ ສູດຊິນເວີສະຕາເນາະ. ບັດນີ້ໃຫ້ໄດ້ 300,000 ບາດນີ້ ກໍໄດ້ໂກສະຕານີ້ 500,000 ນີ້ ໄດມອນສະຕານີ້ 700,000 ນີ້ເດ້ ຂາວສະຕານີ້ ຂຶ້ນໄປຕາມນີ້. ບັດນີ້ຫຼັງຈາກນັ້ນ ຄືເຮົາຕັ້ງເປົ້າໃຫ້ມັນເປັນສອງຜັງ ເຂົ້າໃຈບໍ່? ຖ້າເຮົາຮຽນ SM ແລ້ວ ເຮົາມາເບິ່ງຜັງ SM ນີ້ ກູຊິໄປຮອດສ່ຳໃດເນາະ? ສົມມຸດວ່າຂ້ອຍເປັນບໍລິຫານໄດ້ ຂ້ອຍຊິຍ້າຍມາເປັນອາຈານໄດ້ ເຮົາກໍຝຶກຂຶ້ນໄປເນາະ ເທົ່າໃດນີ້ ຝຶກຂຶ້ນໄປ. ບາດນີ້ຫຼາຍຄົນ ໂອ້ຍ ກໍບໍ່ໄດ້ ຈັກຊິເຮັດດອກ ປານນີ້ ປານນີ້ ບໍ່ຈັກຊິເຮັດ ເຊົາ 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 ບໍ່ແມ່ນຈັ່ງຊັ້ນໃດ. ໝາຍວ່າຕົວນີ້ເຈົ້າເອົາສ່ຳນີ້ ເພາະວ່າຖ້າເຈົ້າບໍ່ເດີນແຜນນີ້ນີ້ ເວລາປະຊຸມເຂົາບໍ່ເອີ້ນ ເຂົ້າໃຈບໍ່? ເຂົາບໍ່ເອີ້ນເດ້. ແຕ່ຊິເປັນຕັ້ງແຕ່ປີ 125 ນີ້ ແມ່ນປະທານກໍບໍ່ໄດ້ລົງນຳແຫຼະ ມັນຕ້ອງເປັນຄະນະບໍລິຫານລົງກັນເອງ ຕ້ອງເປັນກຳມະການຂຶ້ນໄປ ເວລານະ ການປະຊຸມຂອງປະທານໄດ້. ກໍເລີຍວ່າເຮົາເອົາສ່ຳນີ້ພໍໄດ້ປະຊຸມວຽກໃຫຍ່ໄດ້ ແລ້ວບາດນີ້ໂຕນີ້ເຮົາບໍ່ຕ້ອງໄປພັດທະນາຂຶ້ນ ບໍ່ຕ້ອງປະຊຸມນະ. ບອກວິທີເດີ ບໍ່ຕ້ອງໄປນັ່ງອຸກໃຈ ເອີຍ ແມ່ແກ້ວ ແມ່ເຖົ້າເລັວ ແມ່ເປັນແກ້ວນະ ນີ້ນະ. ອັນແມ່ແກ້ວຈະວ່າຈັ່ງຊີ້ ແມ່ແກ້ວຜິດເດີ. ແມ່ແກ້ວຕ້ອງວ່າ ແມ່ເອົາສ່ຳໂຕນີ້ເດີ ຜັງ SM ເດີ ແລ້ວແມ່ຊິຝຶກໄປເຮັດ S2 ຄືບໍ່ໄດ້ເປີດໄປຕິດຕາມລູກຄ້າ ແລ້ວກໍຊິໃຫ້ທາງອາຈານເພິ່ນລົງຕາມຊ່ອຍບອກ ຊ່ອຍບອກແບບອາຈານທີ່ເຂົາລົງ ກໍໄດ້. ແລ້ວບາດນີ້ຕັ້ງໃສ່ຜັງນີ້ດຽວ ເຮັດຈັ່ງຊິມີຄະແນນມາໃສ່ໃຫ້ໄດ້ແສນບາດບວກເຂົ້າໄປ ມັນກໍມາຮັບສູດບາດນີ້ຕຳແໜ່ງຂອງເງິນເດືອນ. ເຂົາເຈົ້າ ເພາະປາຍທາງຊິເປັນຕົວໃດ ເຂົາກໍມາເງິນເດືອນຄືເກົ່າ ເຂົ້າໃຈບໍ່? ບໍ່ແມ່ນວ່າ ໂອ້ຍ ຮອດແຕ່ນີ້ຂ້ອຍບໍ່ຂຶ້ນເທື່ອ ກໍເຊົາ ຕົວນີ້ກໍຖິ້ມຢູ່ເບິດ. ບໍ່ແມ່ນ ຄວາມໝາຍນະ ຖ້າວ່າເຮົາບືນສ່ຳໃດ ເຮົາໂງ່ໄປໃສ່ໂລດ ໂງ່ໄປໃສ່ຕົວນີ້ຢ່າງດຽວ ໂງ່ໄປໃສ່ເບິດດຽວ ຄຽບໍ່ຕົວນີ້? ແຕ່ຖ້າວ່າບໍ່ໄດ້ບືນຕໍ່ໄດ້ກໍນີ້ນະ ຮັບ ເມື່ອກີ້ນີ້ເຮົາຊິປ່ຽນຜັງນີ້ ເລີຍລົງໄປຂ້າງລ່າງ ເຮົາຖ່າຍຮູບເດີ ຕົວນີ້ ຖ່າຍຮູບແລ້ວກໍເພື່ອເຮົາຈະຂຶ້ນ ຄືຢ່າງແຕນກັບເພິ່ນນີ້ຕ້ອງຢືມສູດໃສ່ ຖ່າຍໄວ້ກ່ອນ ເພາະວ່າຄັນເຮັດມາເດ້ ນີ້ໝາຍຄວາມວ່າບໍ່ແມ່ນຊິປີໜ້າບໍ່ໄດ້ຊິເຮັດຢູ່ນີ້ ຖາມແລ້ວນະ ກໍເລີຍວ່າຕົກລົງກັນຕົວນີ້ໄວ້. ເອົ້າ ມີຫຍັງຖາມບໍ່ບາດນີ້? ເຂົ້າໃຈແລ້ວ ຖາມມາ. ນແບບໃດ? ຮຽນວັນເສົາວັນອາທິດ ກໍເລີຍບໍ່ລົງຕົວຈິງບໍ່? ບໍ່ແລ້ວ ຕ້ອງມາເຂົ້າໃຈທິດສະດີກ່ອນ ມາເຂົ້າໃຈວ່າເປັນຫຍັງ ຫຍັງ ແລ້ວຊິແຈ້ງໄປອີກທີໜຶ່ງ ຊິແຈ້ງສະເພາະຫ້າຄົນ ມັນຊິມີກຸ່ມຕ່າງຫາກ ຖ້າລົງຊື່ໄວ້ແລ້ວປຶບ ມັນຊິມີກຸ່ມຕ່າງຫາກ ຖາມສະເພາະໄດ້ຫ້າຄົນເລີຍ ແລ້ວກໍລວມກັນ ມັນຊິມີທິດສະດີກ່ອນວ່າ ເຮົາຊິເຮັດຫຍັງ ເປົ້າໝາຍໄປໃສ ເຮັດຈັ່ງໃດ ລະອຽດເລື່ອງນັ້ນ ຫຼັງຈາກນັ້ນແລ້ວ ກໍຈັ່ງຄ່ອຍບອກວ່າລົງພື້ນທີ່ຈັ່ງໃດ. ຮຽນທິດສະດີຈົບ ກໍລົງພື້ນທີ່ເນາະ. ແມ່ນ. ຮຽນກໍລົງພື້ນທີ່ນຳກັນເລີຍ. ຂ້ອຍກໍຮຽນເບິດ ຂ້ອຍກໍຕາຍຕິ ຖ້າຈັ່ງຊັ້ນ ບໍ່ລົງພື້ນທີ່ ຂ້ອຍບໍ່ໄດ້ເວົ້າເດ້ ຂ້ອຍຖາມອອກແລ້ວ ມີແຕ່ໂຊກັນ ຂ້ອຍກໍພາໂຊໃໝ່ຢູ່ແລ້ວວ່າ ເປັນເລື່ອງໃດ ເພາະວ່າຫຍັງ ເພາະວ່າມັນເປັນຈັ່ງຊີ້ເດີ ນັກຮຽນບໍລິຫານ ເຈົ້າເບິ່ງບໍລິຫານແຕ່ລະຄົນນະ ອັນນີ້ເລົ່າ ແຕ່ລະຄົນບໍ່ສາມາດບອກສັງເກດ ແຕ່ປະທານແມ່ນບໍ່ ເຂົາຈະບັນເທີງໄດ້ເບິດ ຮ້ອງເພງໄດ້ເບິດເລີຍວ່າ ເຈົ້າເບິ່ງຫ້າຄົນເລີຍ ເຈົ້າເບິ່ງແມ່ນລະ ມັນແມ່ນເລື່ອງດຽວເດ້ ມັນວ່າບໍລິຫານ ເວລາແຍກບັດ ຈະຕ້ອງເອັນເຕີເທນໃຫ້ເບິດກຸ່ມຄົນໄດ້ ມັນຫຼາຍເລື່ອງ ໄອ້ຍອດ ໝາຍວ່າເຮົາຕ້ອງເປັນໂມເດວດຽວກັນໝົດເລີຍ ລັກສະນະວ່າ ພ້ອມແບບວ່າໃຫຍ່ໂຕແບບໂຊເລີຍ ເລີຍເນຍ ຄືວ່າເຮັດໄດ້ເລີຍນະ ເຫັນບໍ່ ສົມບູນເຮົາກໍໄດ້ເດ້ ພໍສຸດທ້າຍມັນກໍເອົາມາຝຶກໄດ້ ພໍຟັງລາວຮ້ອງເພງວ່າຫັ້ນແລ້ວ ຄືຂອງລາວຢູ່ໃດ ເພງອີ່ຫຍັງເກາະລາວຮ້ອງ ເພງເອົາແນ່ ເອົາແນ່ເນາະ ແມ່ນ ໂອ້ ເພງມັນໄດ້ສອງຄຳ ເອົາ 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 ເອົາແນ່ ແມ່ນ ເອົາ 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 ເອົາແນ່ ບໍ່ໄປບໍ່ມາມີແຕ່ຊ້ຳນັ້ນ ວະ ແຕ່ວ່າໂຄ້ງຄີລາວໄດ້ເດ້ ຖ້າໂຄ້ງຄີມັນໄດ້ຢູ່ ສະແດງວ່າມັນຕໍ່ຍອດໄດ້ ບໍ່ມີຫຍັງ ວ່າຄັນໂຄ້ງຄີໄດ້ ມັນຕໍ່ໄດ້ເດ້ ເພງອື່ນກໍຫາເໝາະສົມກັບລາວ ເພາະວ່າມື້ໜຶ່ງນີ້ ໝາຍວ່າບໍລິຫານເຂົາຕ້ອງມາຄຸມ ທີ່ບອກເປັນຫຍັງ ຄືເວລາໄປທ່ຽວສາມວັດ ເປັນຫຍັງຕ້ອງເອົາບໍລິຫານເພີ່ມ ເພາະເທື່ອໜ້າໄປ ຮອບໜ້າເຮົາສີ່ວັດເດ້ ລອບເພີ່ມໄປຫ້າວັດເດ້ ສະນັ້ນ ຊ່ຳນີ້ມັນຄຸມບໍ່ໄດ້ໄດ໋ບາດນີ້ ຊິໃຫ້ເຮົາໄປແຍກກັນເອງໂດຍບໍ່ໄດ້ຝຶກ ບໍ່ໄດ້ ມີຄວາມສ່ຽງແມ່ນບໍ່? ເຮົາເລີຍວ່ານີ້ເອົາຫ້າຄົນມາ ຊິໝາຍຄວາມວ່າອະນາຄົດໄປອາດຊິວ່າເປັນແກນນຳຄົນລະວັດ ຄົນລະວັດ ແຕ່ກະຫາກຳມະການຊ່ອຍ ກຳມະການຊ່ອຍ ກຳມະການຊ່ອຍ ພໍໄປທາງເນາະ ປະມານນີ້ ດຽວເຮົາຈັ່ງຕັ້ງກຸ່ມ ຕັ້ງກຸ່ມມື້ແລງນີ້ຊິດຶງເຂົ້າ ແລ້ວກໍເຮົາຊິວາງແຜນກັນແນວໃດ ວ່າເອົາມື້ໃດແນວໃດ ກໍຄ່ອຍວ່າກັນ ເພາະວ່າຕອນນີ້ມີແຕ່ວ່າໃຫ້ທາງອາຈານເພິ່ນນີ້ຂຶ້ນແຜນທີສາມເພິ່ນຕ່າງຫາກ ຄືເຮົາເພິ່ນກໍຂຶ້ນແຜນເອງຕ່າງຫາກ ເຮົາກໍຊິຮຽນຊັ້ນສາມຂອງເພິ່ນເລີຍ ເພາະໄປກັບເຂົານັ້ນແຫຼະ ເຮົາຮຽນຊັ້ນໜຶ່ງ ເຮົາຮຽນຊັ້ນສາມ ເຮົາກໍຂຶ້ນສູງກວ່າກັນ ຖ້າມີອາຈານອີກຄົນໜຶ່ງຮຽນຢູ່ຊັ້ນສີ່ ແລ້ວກໍຂຶ້ນໄປເລື້ອຍໆ ໂອເຄເນາະ ເຂົ້າໃຈເນາະ ຜົມຍັງຖາມເນາະ ເນາະ ມີຖາມວ່າຊິໃຫ້ອາຈານທະນາເພິ່ນສະຫຼຸບ ແລ້ວກໍສົ່ງຕໍ່ສະຕິ ຢູ່ລົງໄປຂ້າງລ່າງຖ່າຍຮູບ ແຕ່ລະຄົນ ແຕ່ລະຄົນ ຕົບມືໃຫ້ທ່ານອາຈານນັ້ນ ດີໃຈນຳທີ່ຊິໄດ້ເປັນຄະນະບໍລິຫານສີ່ຫ້າທ່ານເນາະ ເພາະວ່າຄັນຮຽນນຳທ່ານປະທານເພິ່ນກຽມໄວ້ແລ້ວ ໄປລົງພື້ນທີ່ ຍາມຜູ້ໃດບໍ່ມີໂນ້ດບຸກກໍກຽມເງິນຊື້ ຕໍ່ສາຍບໍ່ມີກໍກຽມເງິນຊື້ໂລດ ມັນເປັນສິ່ງທີ່ເຮົາຕ້ອງໃຊ້ເນາະ ນະຄັບ ແລ້ວຜູ້ໃດຢາກຮຽນທົບທວນນະຄັບ ເຮົາກໍຊິເປີດ BTC ATP ອີກ ເຮົາຊິເປີດເພື່ອທົບທວນໃຫ້ນະຄັບ ສຳລັບຜູ້ທີ່ຢາກເປັນວິທະຍາກອນ ຢາກເປັນ